ເຂົ້າຈີ່ແຫ່ງຊີວິດໃນມື້ນີ້ມາຈາກພະຄຳພີເດີມ, ພະບັນຍັດ 2 ບົດທີ 32 ຂໍ້ 7. ຈົ່ງລະນຶກເຖິງອະດີດເວລາຜ່ານມາ, ຖາມເບິ່ງບັນດາບິດາ, ໃຫ້ເລົ່າສິ່ງທີ່ໄດ້ເກີດມາສູ່ຟັງເບິ່ງ. ຖາມເບິ່ງພວກຄົນເຖົ້າ, ຄົນຊະລາທີ່ເກີດກ່ອນ, ບອກເພິ່ນຍ້ອນເລົ່າເລື່ອງໃນອະດີດສູ່ຟັງແດ່ແມ້. ນີ້ແມ່ນພະຄຳຂອງພະເຈົ້າ. ອາແມນ. ຮາເລລູຍາ! ດີໃຈທີ່ໄດ້ເຫັນພີ່ນ້ອງທຸກຄົນໃນວັນນີ້ເນາະ. ຂ້າພະເຈົ້າເຫັນບາງຄົນມາຢ້ຽມຢາມພວກເຮົາໃນຄຣິສຕະຈັກ. ຂອບໃຈຫຼາຍໆທີ່ມາຮ່ວມໃນຄຣິສຕະຈັກຊີໂຣ. ແລະ ມື້ນີ້ເນາະ ແມ່ນວັນຂອງພອນແກງ ແລະ ດັ່ງນັ້ນ ມັນແມ່ນມື້ທີ່ອາຈານທີ່ໄດ້ກໍ່ຕັ້ງໂບດພຽວແກງຂອງພວກເຮົາ, ຊຶ່ງໃນຜູ້ກໍ່ຕັ້ງແມ່ນສາສະໜາຈານ ອາບຣາຮຳ ພາກ. ອາດເປັນຊື່ທີ່ຕ່າງກັນແດ່ເນາະ ແລະ ດັ່ງນັ້ນພວກເຮົາກຳລັງຈະສະເຫຼີມສະຫຼອງວັນແຫ່ງການກໍ່ຕັ້ງນີ້ຮ່ວມກັນ ແລະ ພວກເຮົາກຳລັງຂອບພະຄຸນ ແລະ ສັນລະເສີນພະເຈົ້າໃນມື້ນີ້. ຂ້າພະເຈົ້າອະທິຖານວ່າໃນຂະນະທີ່ພວກເຮົານະມັດສະການດ້ວຍຈິດວິນຍານ ແລະ ຄວາມຈິງ, ຂໍໃຫ້ພວກເຮົາທີ່ຈະເອົາຈິດເອົາໃຈຂອງພວກເຮົາໃສ່ໃນການນະມັດສະການພະບິດາຂອງພວກເຮົາ. ຂ້າພະເຈົ້າເຊື່ອວ່າພະອົງຈະຢູ່ກັບພວກເຮົາ ແລະ ພວກເຮົາຈະຈະເລີນຮຸ່ງເຮືອງຂຶ້ນໃນທຸກສິ່ງທີ່ພວກເຮົາເຮັດ ແລະ ຂ້າພະເຈົ້າອະທິຖານ ແລະ ຂໍການອວຍພອນເຖິງສິ່ງເຫຼົ່ານັ້ນໄປເຖິງພວກເຮົາທຸກຄົນ ໃນພະນາມຂອງພະຜູ້ເປັນເຈົ້າ. ອາແມນ. ພີ່ນ້ອງ, ຂ້າພະເຈົ້າຢາກຈະໃຫ້ພີ່ນ້ອງເບິ່ງໃນພະຄຳພີ 1 ເປໂຕ ບົດ 2 ຂໍ້ 9. ຂ້າພະເຈົ້າຢາກໃຊ້ສອງຂໍ້ພະຄຳພີ ກໍຄືຢູ່ໃນ 1 ເປໂຕ ບົດ 2 ຂໍ້ 9 ແລະກະພະບັນຍັດ 2 ບົດ 32 ຂໍ້ 7 ໃນການແບ່ງປັນໃນເຊົ້າວັນນີ້ເນາະ. ຂ້າພະເຈົ້າຢາກຈະສືບຕໍ່ຂໍ້ຄວາມຂອງຂ້າພະເຈົ້າກ່ຽວກັບເຊື້ອສາຍຂອງມະຫາປະໂລຫິດ. ສະນັ້ນ ເຊື້ອສາຍຂອງມະຫາປະໂລຫິດນີ້ແມ່ນການບັນຍາຍໃນຄັ້ງທີສອງເນາະ ທີ່ກ່ຽວກັບຫົວຂໍ້ໂຕນີ້ ແລະ ຂໍ້ຄວາມຫຼັກທີ່ພວກເຮົາຫາກໍອ່ານ ແມ່ນຢູ່ໃນພະທຳພະບັນຍັດ 2 ບົດທີ 32 ຂໍ້ 7 ແລະ 1 ເປໂຕ ບົດ 2 ຂໍ້ 9 ແລະ ນີ້ແມ່ນຂໍ້ພະຄຳພີທີ່ອີງໃສ່ຢູ່ໃນປຶ້ມຊຸດປະຫວັດສາດແຫ່ງການໄຖ່ບາບເຫຼັ້ມທີ 6. ຂ້າພະເຈົ້າຮູ້ວ່າພວກເຮົາທຸກຄົນກຳລັງລໍຖ້າສະບັບພາສາອັງກິດເນາະ ຂອງເຫຼັ້ມທີ 6 ນີ້ ຂອງຊຸດປະຫວັດສາດແຫ່ງການໄຖ່. ດັ່ງນັ້ນ ພວກເຮົາໄດ້ສຶກສາບົດນຳຂອງເຊື້ອສາຍຂອງມະຫາປະໂລຫິດໄປແລ້ວເນາະ ແລະ ເພື່ອທົບທວນຄືນໃນພາສາເຮັບເລີ ມີສອງຄຳຫຼັກໆສຳລັບມະຫາປະໂລຫິດ. ສະນັ້ນ ພວກເຮົາທົບທວນຄືນສິ່ງທີ່ພວກເຮົາໄດ້ຮຽນຮູ້ໃນຜ່ານມາເນາະ. ມັນມີຄຳໃນພາສາເຮັບເລີກໍຄືມີຄຳວ່າ ໂກເຮນ ກາໂດ ແລະ ອີກຄຳໜຶ່ງກໍຄື ໂກເຮນ ຣອຊ. ສະນັ້ນ ຖ້າພີ່ນ້ອງຂຽນໃນພາສາເຮັບເລີກໍຄື ໂກເຮນ ເນາະ ແລ້ວກໍມີ ໂກເຮນ ຣອຊ. ໃນຄຳວ່າ ໂກເຮນ ນີ້ແມ່ນໝາຍເຖິງວ່າປະໂລຫິດເນາະ, ປະໂລຫິດແບບຊັດເຈນເລີຍ ແລະ ຄຳວ່າ ກາໂດ ຫຼືວ່າ ກາດໍ ໝາຍເຖິງປະໂລຫິດຜູ້ຍິ່ງໃຫຍ່ ຫຼືວ່າປະໂລຫິດໃຫຍ່. ມັນຍັງໝາຍເຖິງຜູ້ທີ່ມີກຽດ ແລະກະເປັນປະໂລຫິດທີ່ມີກຽດຍິ່ງໃຫຍ່ເນາະ. ແລະ ຫຼັງຈາກນັ້ນກໍຈະມີຄຳວ່າ ໂກເຮນ ຣອຊ ເນາະ, ໂກເຮນ ຣອຊ. ສຳລັບຜູ້ທີ່ໄດ້ສຶກສາພາສາເຮັບເລີມາແດ່ແລ້ວເນາະ, ຄຳວ່າ ຣອຊ ຕົວນີ້ນີ້ ມັນໝາຍເຖິງຫົວໜ້າ ຫຼືວ່າມັນໝາຍເຖິງຜູ້ທີ່ມາກ່ອນ. ດັ່ງນັ້ນ ນີ້ແມ່ນປະໂລຫິດທີ່ເປັນຕົວແທນ, ເປັນປະໂລຫິດທີ່ເປັນຕົວແທນຂອງບັນດາປະໂລຫິດຕ່າງໆ. ພວກເຮົາເອີ້ນອີກຄຳໜຶ່ງກໍຄືເປັນຫົວໜ້າປະໂລຫິດເນາະ, ໂອເຄເນາະ. ສະນັ້ນ ສິ່ງນີ້ໝາຍຄວາມວ່າ ເຈົ້າຮູ້ວ່າມີຄົນທີ່ເຮັດວຽກຢູ່ໃນວິຫານຕະຫຼອດເວລາ, ເປັນຜູ້ທີ່ອຸທິດຕົນເພື່ອການນະມັດສະການພະເຈົ້າ ແລະ ກໍເພື່ອຮັບໃຊ້ພະຜູ້ເປັນເຈົ້າ. ພວກເຂົາແມ່ນຊາວເລວີແມ່ນບໍ່? ເປັນຊົນເຜົ່າເລວີ, ແຕ່ໃນບັນດາຊາວເລວີມີປະໂລຫິດເນາະ. ດັ່ງນັ້ນ ປະໂລຫິດແມ່ນຜູ້ທີ່ເປັນຜູ້ທີ່ໄກ່ເກ່ຍລະຫວ່າງປະຊາຊົນກັບອົງພະຜູ້ເປັນເຈົ້າເນາະ. ແຕ່ເຖິງແມ່ນວ່າໃນບັນດາປະໂລຫິດ ກໍຍັງມີມະຫາປະໂລຫິດ. ດັ່ງນັ້ນ ມະຫາປະໂລຫິດແມ່ນຫົວໜ້າຂອງປະໂລຫິດທັງໝົດ ຫຼືວ່າລາວເປັນຕົວແທນຂອງປະໂລຫິດທັງໝົດໂດຍທົ່ວໄປ ກໍຈະມີມະຫາປະໂລຫິດຄົນນັ້ນເນາະ. ແລະ ດັ່ງນັ້ນ ມີຕົວຢ່າງໃຫ້ພີ່ນ້ອງຟັງກໍຄືວ່າ ໃນກອງທັບຂອງພວກເຮົາເນາະ ຄືພວກເຮົາກໍມີນາຍພົນ ແມ່ນບໍ່? ແລະ ດັ່ງນັ້ນເນາະ ນາຍພົນແມ່ນຄືກັນກັບຫົວໜ້າປະໂລຫິດ ແລະ ປະຊາຊົນ ແມ່ນບໍ່? ເປັນທັງຫົວໜ້າປະໂລຫິດທົ່ວໄປ ແລ້ວກໍເປັນທັງຫົວໜ້າປະຊາຊົນ ແລະ ທັງເປັນຜູ້ທີ່ໄກ່ເກ່ຍລະຫວ່າງພະຜູ້ເປັນເຈົ້າກັບປະຊາຊົນ. ແລະ ດັ່ງນັ້ນ ຢູ່ທີ່ນີ້ເນາະ ພວກເຮົາມີໂກເຮັນກາດໍ ພວກເຮົາມີໂກເຮັນກາດໍ ແລະ ພວກເຮົາມີໂກເຮັນໂຣຊ ແລະ ນີ້ແມ່ນມະຫາປະໂລຫິດທີ່ເຮົາເວົ້າຕາມທີ່ຖືກແປໃນພະຄຳພີໄບເບິນທີ່ພວກເຮົາໄດ້ຮຽນຮູ້ຫັ້ນເນາະ. ດັ່ງນັ້ນພີ່ນ້ອງ ໃຫ້ພວກເຮົາເຫັນການຮັບໃຊ້ຫຼັກໆຂອງພວກເຂົາ, ໃຫ້ພວກເຮົາໄປຮຽນຮູ້ງານຮັບໃຊ້ຫຼັກໆຂອງພວກເຂົາວ່າ ພວກເຂົາເຮັດແນວໃດເນາະ. ພວກເຂົານຸ່ງຫົ່ມ ແມ່ນບໍ່? ພວກເຂົາມີເສື້ອຜ້ານຸ່ງຫົ່ມແບບພິເສດ ແລະກະດັ່ງທີ່ອາຈານຜູ້ທີ່ກໍ່ຕັ້ງຄຣິສຕະຈັກຂອງພວກເຮົາ ແມ່ນບໍ່? ສາດສະດາຈານ ອັບຣາຮາມ ພາກ ລາວໄດ້ແຕ້ມຮູບພາບເຫຼົ່ານັ້ນໃຫ້ພວກເຮົາໄດ້ເບິ່ງແລ້ວເນາະ. ເພິ່ນໄດ້ແຕ້ມມັນອອກມາເປັນຄັ້ງທຳອິດເນາະ ໃນປະຫວັດສາດຂອງມະນຸດສາດ. ແລະ ຄະນະທຳມະກິດຂອງພວກເຮົາ ແດຄິນຈັງເນາະ ໄດ້ຫຍິບມັນທັງໝົດອອກມາ ແລະ ພວກເຮົາໄດ້ເຫັນວ່າສິ່ງນັ້ນຖືກສ້າງຂຶ້ນ ແລະ ມີການສວມໃສ່. ນັກສະແດງຂອງພວກເຮົາກໍໄດ້ໃສ່ເປັນຕົວຢ່າງໃຫ້ພວກເຮົາເຫັນ. ແລະ ດັ່ງນັ້ນ ພວກເຂົາໄດ້ນຸ່ງເສື້ອຜ້າພິເສດ ແມ່ນບໍ່? ຊຸດພິເສດເຫຼົ່ານັ້ນ ເສື້ອຜ້າສຳລັບປະໂລຫິດ ແລະ ເສື້ອຜ້າເຫຼົ່ານີ້ກໍມີຄວາມໝາຍພິເສດເຊັ່ນດຽວກັນ. ແຕ່ກ່ອນອື່ນໝົດເນາະ ຖ້າວ່າພີ່ນ້ອງເບິ່ງບົດບາດຂອງພວກເຂົາ, ພວກເຂົາຈະມີບົດບາດໃນການນຳນະມັດສະການ ແມ່ນບໍ່? ດັ່ງນັ້ນພວກເຂົາໄດ້ມີການນຳພາການນະມັດສະການ ແລະ ມີການຖວາຍບູຊາ ແມ່ນບໍ່? ແລະ ກະສິ່ງອື່ນໆອີກເນາະ ທີ່ພວກເຂົາໄດ້ເປັນຜູ້ນຳໃນການເຮັດພິທີເຫຼົ່ານັ້ນ. ສະນັ້ນສິ່ງນີ້ພົບເຫັນຢູ່ໃນພະທຳເຮັບເຣີບົດ 8 ຂໍ້ທີ 3. ພວກເຂົາແມ່ນຜູ້ທີ່ນຳພາການສັນລະເສີນ ຫຼືວ່າພວກເຂົາເປັນຜູ້ທີ່ກະກຽມສຳລັບການເຜົາຖວາຍບູຊາ. ແລະ ດັ່ງນັ້ນ ນີ້ແມ່ນບົດບາດຂອງມະຫາປະໂລຫິດ, ນີ້ແມ່ນບົດບາດຂອງປະໂລຫິດ ແລະ ມະຫາປະໂລຫິດເຊັ່ນກັນ. ດັ່ງນັ້ນ ມະຫາປະໂລຫິດ ພວກເຂົານຳພາການນະມັດສະການ ແລະ ການຖວາຍເຄື່ອງບູຊາເນາະ. ແລະ ເນາະ ປະການທີສອງຂອງພວກເຮົາກໍຄືວ່າ ລຳດັບເຊື້ອສາຍຂອງປະໂລຫິດໄດ້ຖືກບັນທຶກໄວ້ໃນພະຄຳພີ ແລະ ຜ່ານລຳດັບເຊື້ອສາຍຂອງປະໂລຫິດ ພະເຈົ້າໄດ້ສະແດງໃຫ້ເຫັນການໄຫຼທາງວິນຍານ. ພະເຈົ້າໄດ້ສະແດງໃຫ້ເຫັນບ່ອນທີ່ພະປະສົງຂອງພະອົງໄດ້ຕັ້ງຢູ່ ແລະ ນັ້ນແມ່ນວ່າຈະມີປະໂລຫິດ ຫຼື ມະຫາປະໂລຫິດຫຼາຍຄົນ. ແຕ່ຜ່ານເຊື້ອສາຍຂອງປະໂລຫິດ ພວກເຮົາສາມາດເຫັນໄດ້ວ່າ ພະເຈົ້າໄດ້ສະແດງໃຫ້ເຫັນບ່ອນທີ່ພະປະສົງຂອງພະອົງຢູ່ ແລະ ທັງເປັນບ່ອນທີ່ພະປະສົງຂອງພະອົງຕັ້ງຢູ່, ບ່ອນທີ່ການເຈີມພິເສດຂອງພະອົງຕັ້ງຢູ່. ດັ່ງນັ້ນ ພີ່ນ້ອງຈຶ່ງຈະສາມາດເຫັນການໄຫຼຂອງຈິດວິນຍານເນາະ ຫຼືວ່າກະແສຝ່າຍຈິດວິນຍານວ່າມັນໄດ້ໄຫຼໄປແບບໃດ. ແລະ ມີພະຄຳພີຢູ່ສອງຂໍ້ທີ່ພວກເຮົາຈະສຶກສາຮ່ວມກັນ ໃນພະທຳຈົດບັນຊີບົດ 3 ຂໍ້ 4 ແລະ ພະທຳເອເຊກຽນບົດ 43 ຂໍ້ 19. ຕອນນີ້ເນາະ ໃນພະທຳຈົດບັນຊີບົດ 3 ຂໍ້ 4 ກ່າວວ່າ ອາໂລນມີລູກຊາຍສີ່ຄົນ, ນາດາບ ແລະ ອາບີຮູ ຖືກພະເຈົ້າຂ້າ ເພາະວ່າພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດ ແລະ ດັ່ງນັ້ນ ອີທາມາ ແລະ ເອເລເອຊາ ພວກເຂົາໄດ້ຮັບໃຊ້ເປັນປະໂລຫິດ, ແຕ່ຖານະປະໂລຫິດຕົວຈິງ ແລະ ບົດບາດຂອງມະຫາປະໂລຫິດໄດ້ມາສູ່ເອເລເອຊາ. ດັ່ງນັ້ນ ພວກເຮົາສາມາດເຫັນໄດ້ວ່າ ຜ່ານລຳດັບເຊື້ອສາຍ ບ່ອນທີ່ພະປະສົງຂອງພະຜູ້ເປັນເຈົ້າຕັ້ງຢູ່ ຕໍ່ມາມັນໄດ້ຕົກໄປເຖິງຜູ້ໃດເນາະ. ເອເຊກຽນໄດ້ທຳນາຍໄວ້ວ່າ ປະໂລຫິດຜູ້ທີ່ສືບເຊື້ອສາຍມາຈາກເຊື້ອສາຍຂອງ ຊາດອກ ຈະຮັບໃຊ້ຢູ່ໃນສະຖານທີ່ອັນສັກສິດຂອງເຮົາ, ເພາະວ່າເຂົາຮັກສາພັນທະສັນຍາຂອງເຮົາ. ແລະ ດັ່ງນັ້ນພວກເຮົາຈຶ່ງເຫັນວ່າຜ່ານລຳດັບເຊື້ອສາຍຂອງປະໂລຫິດນີ້ ພວກເຮົາເຫັນພະປະສົງຂອງພະເຈົ້າ ແລະ ບ່ອນທີ່ພະປະສົງຂອງພະຜູ້ເປັນເຈົ້າຕັ້ງຢູ່. ສະນັ້ນໃຫ້ພວກເຮົາເບິ່ງຢູ່ໃນພະທຳສອງພະທຳນີ້ເນາະ, ກໍຄືຈົດບັນຊີບົດ 3 ຂໍ້ 4 ແລະ ເອເຊກຽນບົດທີ 43 ຂໍ້ 19. ຂໍໃຫ້ພວກເຮົາອ່ານພະຄຳເຫຼົ່ານີ້ຮ່ວມກັນ. ແຕ່ນາດາບ ແລະ ອາບີຮູໄດ້ຕາຍຕໍ່ໜ້າພະເຈົ້າຢາເວ ຕອນທີ່ພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດຕໍ່ໜ້າພະເຈົ້າຢາເວ ໃນຖິ່ນແຫ້ງແລ້ງກັນດານຊີນາຍ. ພວກເຂົາບໍ່ມີລູກ, ດັ່ງນັ້ນຈຶ່ງມີແຕ່ເອເລອາຊາ ແລະ ອີທາມາເທົ່ານັ້ນທີ່ໄດ້ຮັບໃຊ້ໃນຕຳແໜ່ງປະໂລຫິດໃນຄາວທີ່ອາໂຣນຍັງມີຊີວິດຢູ່. ດັ່ງນັ້ນເນາະ ພວກເຂົາຈຶ່ງຮັບໃຊ້ເປັນປະໂລຫິດ ແມ່ນບໍ່ພີ່ນ້ອງ? ແຕ່ດັ່ງທີ່ພວກເຮົາຮູ້ວ່າມະຫາປະໂລຫິດ ແລະ ໜ້າທີ່ນັ້ນໄດ້ຕົກເປັນຂອງເອເລອາຊາ. ແລະ ໃຫ້ເຮົາມາອ່ານຢູ່ໃນພະທຳເອເຊກຽນບົດທີ 43 ຂໍ້ທີ 19 ຊົງກ່າວວ່າ, ບັນດາປະໂລຫິດເຫຼົ່ານັ້ນທີ່ເປັນຄົນຂອງເຜົ່າເລວີ ຜູ້ສືບເຊື້ອສາຍມາຈາກຊາດົກ ແມ່ນພວກດຽວເທົ່ານັ້ນທີ່ຈະເຂົ້າມາຮັບໃຊ້ສ່ອງໜ້າເຮົາ. ອົງພະຜູ້ເປັນເຈົ້າ, ພະເຈົ້າກ່າວດັ່ງນີ້ແຫຼະ, ເຈົ້າຈະຕ້ອງຫາງົວເຖິກໜຸ່ມມາເປັນເຄື່ອງຖວາຍບູຊາເພື່ອລຶບລ້າງບາບ. ດັ່ງນັ້ນເມື່ອພວກເຮົາເບິ່ງບົດບາດຂອງປະໂລຫິດ ແລະ ມະຫາປະໂລຫິດ, ພວກເຮົາເນາະ ສາມາດເຫັນໄດ້ວ່າພວກເຂົານຳພາການຖວາຍເຄື່ອງເຜົາບູຊາ. ໂດຍຜ່ານລຳດັບເຊື້ອສາຍ, ພວກເຮົາສາມາດເຫັນການໄຫຼວຽນທາງຈິດວິນຍານ ແລະ ນອກຈາກນີ້, ຜ່ານມະຫາປະໂລຫິດ, ພວກເຮົາເຫັນວ່າພວກເຂົາໄດ້ໄຖ່ບາບ, ແມ່ນບໍ່? ພວກເຂົາໄດ້ເຮັດການໄຖ່ບາບໂດຍສະເພາະເລີຍ. ມະຫາປະໂລຫິດໄດ້ເຂົ້າໄປໃນສະຖານທີ່ອັນສັກສິດທີ່ສຸດເນາະ ປີລະຄັ້ງ ແລະ ພວກເຂົາກໍໄດ້ເຮັດການຊຳລະບາບສຳລັບຕົວຂອງພວກເຂົາເອງ ແລະ ກໍສຳລັບປະຊາຊົນ. ແລະ ເວລາເຫຼົ່ານີ້, ເວລາທີ່ພວກເຂົາຊຳລະບາບນີ້ແມ່ນເວລາໃດພີ່ນ້ອງ? ແມ່ນເດືອນໃດ? ກໍຄືແມ່ນເດືອນທີ 7 ວັນທີ 10 ແລະ ວັນເຫຼົ່ານີ້ເອີ້ນວ່າວັນແຫ່ງການໄຖ່ບາບ. ນີ້ແມ່ນເປັນວັນທີ່ສຳຄັນຫຼາຍ. ມັນເປັນວັນແຫ່ງການໄຖ່ບາບ. ສະນັ້ນ ວັນແຫ່ງການໄຖ່ບາບທີ່ຖືກຂຽນໄວ້ຢູ່ໃນພະຄຳລະບຽບເລວີ ບົດທີ 16 ຂໍ້ທີ 1 ຫາຂໍ້ທີ 34 ແລະ ໂດຍສະເພາະຖ້າພີ່ນ້ອງເບິ່ງຢູ່ໃນຂໍ້ທີ 12 ກັບຂໍ້ທີ 29 ມັນຈະບອກພວກເຮົາກ່ຽວກັບວັນທີ ແລະ ກະມັນໄດ້ສະແດງໃຫ້ພວກເຮົາເຫັນວ່າ ມະຫາປະໂລຫິດໄດ້ເຂົ້າໄປໃນສະຖານທີ່ສັກສິດທີ່ສຸດປີລະຄັ້ງ ແລະ ມະຫາປະໂລຫິດເຫຼົ່ານັ້ນກໍໄດ້ເຂົ້າໄປເຮັດການຊຳລະບາບໃຫ້ກັບຕົວເອງເນາະ ແລະ ນີ້ແມ່ນສິ່ງທີ່ສຳຄັນຫຼາຍ ເພາະວ່ານີ້ແມ່ນການບອກລ່ວງໜ້າເຖິງສິ່ງທີ່ຈະເກີດຂຶ້ນໃນວາລະສຸດທ້າຍ. ພວກເຮົາຈະມາອ່ານລາຍລະອຽດຂອງພະຄຳເຫຼົ່ານີ້ຮ່ວມກັນເນາະ ວ່າມັນມີສິ່ງໃດທີ່ເກີດຂຶ້ນໃນສະຖານທີ່ສັກສິດໃນວັນແຫ່ງການໄຖ່ບາບນັ້ນ. ເລີ່ມແລກເນາະພີ່ນ້ອງ, ມະຫາປະໂລຫິດເພິ່ນຈະເອົາໂຖໂຄມໄຟທອງຄຳ. ສະນັ້ນໂຖຕະກຽງທອງຄຳ ມັນແມ່ນຫຍັງ? ນີ້ແມ່ນໂຖຕະກຽງທອງຄຳ ຢູ່ໃນພາບວາດຂອງຂ້າພະເຈົ້ານີ້ເນາະພີ່ນ້ອງ. ພວກເຂົາມີການເຜົາເຄື່ອງຫອມຢູ່ໃນຕະກຽງນັ້ນ ແລະ ຫຼັງຈາກນັ້ນກໍມີເຊືອກມັດທັງສອງດ້ານເພື່ອເປັນບ່ອນຈັບ. ສິ່ງທີ່ມະຫາປະໂລຫິດເຮັດກໍຄືພວກເຂົາໄດ້ເອົາຖ່ານໄຟທີ່ກຳລັງຮ້ອນແດງຢູ່ ແມ່ນບໍ່? ຈາກແທ່ນບູຊາ ແລະ ພວກເຂົາໄດ້ເອົາມັນໃສ່ຢູ່ໃນໂຖນັ້ນ ແລະ ຫຼັງຈາກນັ້ນພວກເຂົາກໍມີການຈູດເຄື່ອງຫອມບູຊາ ເປັນເຄື່ອງຫອມຕ່າງເຂົ້າຢູ່ໃນໂຖນັ້ນ ແລະ ພວກເຂົາໄດ້ນຳໄປທີ່ທາງດ້ານໜ້າຂອງແທ່ນບູຊາ. ແຕ່ຫຼັງຈາກນັ້ນ ພວກເຂົາກໍໄດ້ເອົາມັນເຂົ້າໄປໃນສະຖານທີ່ສັກສິດຂອງອົງພະຜູ້ເປັນເຈົ້າເນາະ ຊຶ່ງເປັນຫ້ອງຊັ້ນໃນ. ສະນັ້ນຢູ່ໃນທີ່ນີ້ພວກເຂົາກຳລັງຖືຖາດທີ່ເປັນໂຖເຜົາເຄື່ອງຫອມ ບູຊາ ແລະ ມີຄວັນຫຼາຍຢູ່ໃນບໍລິເວນນັ້ນລອຍຂຶ້ນມາ ແລະ ມັນເປັນກິ່ນຫອມ, ເປັນຄວັນ ແຕ່ມີກິ່ນຫອມຫຼາຍ ເພາະມັນຖືກເຜົາດ້ວຍເຄື່ອງຫອມ. ແລະ ບັນດາປະໂລຫິດເຫຼົ່ານັ້ນກໍໄດ້ເຂົ້າໄປເນາະ, ໄດ້ຖືໂຖທີ່ມີຄວັນໄຟເຫຼົ່ານັ້ນເຂົ້າໄປໃນສະຖານທີ່ອັນບໍລິສຸດ ແລະ ມະຫາປະໂລຫິດກໍໄດ້ນຳເຄື່ອງຫອມເຫຼົ່ານັ້ນເຂົ້າໄປ ຜ່ານຜ້າກັ້ງເຂົ້າໄປຫ້ອງຊັ້ນໃນ. ແລະ ອັນນີ້ເນາະ ໃນຮູບພາບນີ້ແມ່ນຜ້າກັ້ງ ພີ່ນ້ອງ ທີ່ຂ້ານ້ອຍແຕ້ມຢູ່. ນີ້ແມ່ນແທ່ນບູຊາ ແມ່ນບໍ່ ທີ່ມີເຄື່ອງຫອມ ແລະ ຫຼັງຈາກນັ້ນລາວໄດ້ເຂົ້າໄປສະຖານທີ່ສັກສິດທີ່ສຸດ ຊຶ່ງເປັນບ່ອນທີ່ຢູ່ຂອງ ຮີບພັນທະສັນຍາຂອງອົງພະຜູ້ເປັນເຈົ້າ ແລະ ທາງໃນນັ້ນເປັນຄຳທັງໝົດເລີຍ ຮີບພັນທະສັນຍາຂອງພະເຈົ້າ. ແລະ ພວກເພິ່ນເນາະ ໄດ້ຜ່ານເຂົ້າໄປໃນຫ້ອງຊັ້ນໃນທີ່ສຸດ, ຜ່ານຜ້າກັ້ງເຂົ້າໄປ ແລະ ມີຄວັນໄປນຳເນາະ, ມີຄວັນທີ່ມີກິ່ນຫອມນັ້ນເຂົ້າໄປນຳ. ແລະ ໃນມື້ນັ້ນ ປີລະຄັ້ງເນາະ, ໃນມື້ນັ້ນເພິ່ນ ມະຫາປະໂລຫິດໄດ້ເຂົ້າໄປພົບກັບອົງພະຜູ້ເປັນເຈົ້າ. ພະເຈົ້າສະເດັດລົງມາເທິງບັນລັງແຫ່ງຄວາມເມດຕາ ແລະ ມະຫາປະໂລຫິດໄດ້ທຳການລ້າງບາບໃຫ້ກັບຕົວເພິ່ນເອງ ແລະ ກໍເຮັດການລ້າງບາບໃຫ້ກັບຄົນທັງປວງ. ແລະ ນີ້ເປັນສິ່ງທີ່ຈະແລເຫັນຫຍັງໃນອະນາຄົດ ພີ່ນ້ອງ. ໃນສະໄໝຂອງພະຜູ້ເປັນເຈົ້າທີ່ສະເດັດມາຄັ້ງທີສອງ, ນີ້ເປັນສິ່ງທີ່ແລເຫັນເຖິງອົງພະຜູ້ເປັນເຈົ້າທີ່ຈະສະເດັດມາຄັ້ງທີສອງ. ບຸດມະນຸດຈະສະເດັດມາພ້ອມກັບເມກ. ນີ້ຄືສິ່ງທີ່ແລເຫັນສິ່ງນັ້ນ. ດັ່ງນັ້ນ ການປະທັບຢູ່ຂອງພະຜູ້ເປັນເຈົ້າທ່າມກາງເມກ ຫຼື ທ່າມກາງຄວັນໄຟນີ້ ສະແດງໃຫ້ເຫັນວ່າບຸດມະນຸດຈະສະເດັດມາດ້ວຍເມກ ຫຼືວ່າເທິງເມກ ໃນການກັບມາຄັ້ງທີສອງຂອງພະອົງ. ແລະ ດັ່ງນັ້ນເນາະພີ່ນ້ອງ, ຖ້າວ່າພີ່ນ້ອງເບິ່ງຢູ່ໃນພະທຳ ພະນິມິດບົດທີ 10 ຂໍ້ 1 ຫຼືວ່າພະນິມິດບົດທີ 14 ຂໍ້ທີ 14 ໄດ້ບອກວ່າ ທູດສະຫວັນຜູ້ມີອຳນາດໄດ້ລົງມາຈາກສະຫວັນ ໂດຍປົກຄຸມດ້ວຍເມກ, ໂດຍປົກຄຸມດ້ວຍເມກ. ດັ່ງນັ້ນ ເມື່ອໃດພີ່ນ້ອງເຫັນໃນພະຄຳພີທັງໝົດເຫຼັ້ມຂອງພະຄຳພີເດີມ, ແມ່ນແຕ່ຢູ່ເທິງພູເຂົາຊີນາຍ, ເມື່ອພະເຈົ້າສະເດັດລົງມາຫາຜູ້ຄົນ, ກໍມີຄວັນໄຟ, ກໍມີໄຟອັນໃຫຍ່ຫຼວງ ແລະ ກໍມີເມກປົກຫຸ້ມ, ແມ່ນບໍ່? ດັ່ງນັ້ນ ພະເຈົ້າຈຶ່ງສະເດັດລົງມາໃນສະຖານະການແບບນັ້ນ. ໃນລັກສະນະດຽວກັນ ໃນຍຸກສຸດທ້າຍ, ເມື່ອພະຜູ້ເປັນເຈົ້າສະເດັດມາຄັ້ງທີສອງ, ພະອົງກໍຈະສະເດັດມາພາຍໃນເມກ. ພະອົງຈະສະເດັດມາດ້ວຍເມກ, ພະອົງຈະສະເດັດມາຈາກຟ້າສະຫວັນ. ແລະ ພວກເຮົາອີງຕາມພະຄຳພີເຫຼົ່ານີ້, ອີກດ້ານໜຶ່ງນະ ມັນກຳລັງບອກພວກເຮົາວ່າ ວັນທີ ຫຼືວ່າເດືອນແຫ່ງການໄຖ່ບາບ. ສະນັ້ນ ພວກເຮົາຮູ້ເລື່ອງນັ້ນໄປແລ້ວ, ພວກເຮົາຮູ້ເຖິງວັນທີ ແລະ ກະເດືອນແຫ່ງການໄຖ່ບາບ. ແລະ ຕໍ່ມາເນາະພີ່ນ້ອງ, ໃຫ້ພວກເຮົາມາເບິ່ງພະທຳພະນິມິດບົດທີ 10 ຂໍ້ທີ 1 ແລະ ກະມາເບິ່ງພະຄຳພະນິມິດບົດທີ 14 ຂໍ້ທີ 14 ແລະ ກະມີພະທຳໂຢຮັນບົດ 6 ຂໍ້ທີ 38 ສຳລັບການອ້າງອີງ ຫຼືວ່າພີ່ນ້ອງອາດຈະຢາກຈະຮຽນຮູ້ເພີ່ມເຕີມ. ພະເຢຊູກ່າວວ່າພວກເຮົາໄດ້ລົງມາຈາກສະຫວັນ. ສະນັ້ນ ໃຫ້ພວກເຮົາອ່ານໃນພະທຳພະນິມິດບົດທີ 10 ຂໍ້ 1 ກ່ອນເນາະ. ໃຫ້ພວກເຮົາອ່ານຮ່ວມກັນ. ດີບໍ່ພີ່ນ້ອງ? ແລ້ວຂ້າພະເຈົ້າໄດ້ເຫັນເທວະດາຜູ້ມີອຳນາດອີກຕົນໜຶ່ງລົງມາຈາກສະຫວັນ, ມີເມກປົກຄຸມຕົວໄວ້ ແລະ ມີຮຸ້ງກິນນ້ຳຢູ່ເທິງອ້ອມຫົວ. ໜ້າຂອງເພິ່ນເໝືອນດັ່ງຕາເວັນ ແລະ ຂາເໝືອນດັ່ງເຕົາໄຟ. ດັ່ງນັ້ນ ທ່ານເຫັນຢູ່ທີ່ນີ້ເນາະພີ່ນ້ອງ, ໃນພະຄຳພີຕອນນີ້ ອົງພະຜູ້ເປັນເຈົ້າມີເມກປົກຄຸມຕົວໄວ້ ແລະ ມີຮຸ້ງກິນນ້ຳຢູ່ເທິງຫົວ, ແມ່ນບໍ່? ອ້ອມຫົວເປັນຮຸ້ງກິນນ້ຳ. ໃນພະທຳພະນິມິດບົດທີ 14 ຂໍ້ທີ 14 ບອກວ່າ, ແລ້ວຂ້າພະເຈົ້າກໍໄດ້ຫຼຽວເບິ່ງ ແລະ ເຫັນເມກສີຂາວ, ເທິງເມກນັ້ນມີຜູ້ໜຶ່ງນັ່ງເໝືອນບຸດມະນຸດ, ຫົວຂອງເພິ່ນສວມມົງກຸດຄຳ ແລະ ມືຂອງເພິ່ນຖືກ່ຽວດວງຄົມ. ໃນຕອນນີ້ເນາະພີ່ນ້ອງ, ມົງກຸດຄຳ, ມີມົງກຸດຄຳ. ສະນັ້ນມະຫາປະໂລຫິດ ພວກເຂົາໃສ່ມົງກຸດຄຳ, ແມ່ນບໍ່ພີ່ນ້ອງ? ແລະ ມັນບອກວ່າ ສັກສິດແກ່ພະຜູ້ເປັນເຈົ້າ ແລະ ຮູບພາບຂອງພະຜູ້ເປັນເຈົ້າທີ່ສະເດັດມານີ້ແມ່ນຮູບພາບຂອງບາດພະໂລຫິດຂອງອົງພະຜູ້ເປັນເຈົ້າ. ສະນັ້ນເນາະ ພະອົງຈຶ່ງປະຕີນເປົ່າ, ພະອົງນຸ່ງຫົ່ມດ້ວຍດອກກຸຫຼາບສີຂາວ ພ້ອມດ້ວຍສວມມົງກຸດ. ສະນັ້ນພະອົງຈຶ່ງສະເດັດມາເປັນມະຫາປະໂລຫິດນິລັນດອນ ແລະ ພະອົງສະເດັດມາໃນເມກ ແລະ ເມື່ອມະຫາປະໂລຫິດເຂົ້າໄປໃນສະຖານທີ່ອັນສັກສິດທີ່ສຸດ, ຫ້ອງຊັ້ນໃນ, ປີລະຄັ້ງໃນການໄຖ່ບາບ, ນີ້ແມ່ນການບອກລ່ວງໜ້າ, ການພະຍາກອນລ່ວງໜ້າເຖິງເຫດການທີ່ຈະມາເຖິງໃນວັນສຸດທ້າຍນັ້ນ. ສຽງແກສຸດທ້າຍ, ສິ່ງທີ່ຈະເກີດຂຶ້ນ ຈະມີການຟື້ນຄືນຊີບ, ແມ່ນບໍ່ພີ່ນ້ອງ? ແລະ ຈະມີການປ່ຽນຮູບກາຍຄືນໃໝ່. ດັ່ງນັ້ນ ຢູ່ໃນພະທຳ 1 ໂກລິນໂທ ບົດທີ 15 ຂໍ້ທີ 55 51 ສິ່ງທີ່ຈະເກີດຂຶ້ນໃນວັນສຸດທ້າຍ ຈະມີການຟື້ນຄືນຊີບ, ແມ່ນບໍ່? ຈະມີການປ່ຽນແປງກາຍ. ດັ່ງນັ້ນ ພະຜູ້ເປັນເຈົ້າຈະສະເດັດມາໃນຟ້າອາກາດ ແລະ ພວກເຮົາຈະພົບພະອົງ, ແມ່ນບໍ່? ຄົນຕາຍໃນພະຄຣິດຈະຟື້ນຄືນຊີບກ່ອນ ແລະ ຫຼັງຈາກນັ້ນພວກເຮົາກໍຈະມີຊີວິດຢູ່, ແມ່ນບໍ່? ແລະ ທຸກຄົນຈະພົບກັນ. ພວກເຮົາຈະຖືກປ່ຽນແປງໃນທັນທີ ແລະ ກໍຈະບໍ່ເຫັນຄວາມຕາຍ, ຈະພົບກັບພະຜູ້ເປັນເຈົ້າໃນຟ້າອາກາດ ແລະ ຈະເຂົ້າໄປໃນອານາຈັກນິລັນດອນຂອງອົງພະຜູ້ເປັນເຈົ້າ. ດັ່ງນັ້ນເນາະ, ນັ້ນແມ່ນສິ່ງທີ່ຊີ້ບອກໃນມື້ສຸດທ້າຍ. ໃນມື້ນັ້ນ ການໄຖ່ບາບອັນນິລັນດອນຈະມີຂຶ້ນ. ສະນັ້ນ ນີ້ແມ່ນພຽງຊົ່ວຄາວ, ແຕ່ໃນມື້ທີ່ພະຜູ້ເປັນເຈົ້າສະເດັດມາ, ຕົວຈິງແລ້ວມັນແມ່ນການໄຖ່ບາບອັນນິລັນດອນ. ສະນັ້ນ ການໄຖ່ບາບແບບນັ້ນເປັນການໄຖ່ບາບທີ່ຊົ່ວຄາວເທົ່ານັ້ນເນາະ ພີ່ນ້ອງເນາະ. ແຕ່ໃນມື້ທີ່ພະຜູ້ເປັນເຈົ້າສະເດັດມາ, ນັ້ນເປັນການໄຖ່ບາບທີ່ນິລັນດອນຈະເກີດຂຶ້ນ ແລະ ກໍເປັນການໄຖ່ບາບທີ່ບາບທັງໝົດຂອງມວນມະນຸດຊາດຈະຖືກລ້າງອອກໄປຢ່າງສິ້ນເຊີງ ແລະ ຕະຫຼອດການ. ບໍ່ວ່າຈະເປັນຄຳຕຳໜິເນາະ, ຄວາມອັບອາຍທັງໝົດທີ່ພວກເຮົາຜະເຊີນຢູ່, ຄວາມຜິດພາດທັງໝົດທີ່ພວກເຮົາເຮັດຢູ່ ກໍຈະຖືກລົບລ້າງໄປຕະຫຼອດການ ແລະ ສິ່ງເຫຼົ່ານີ້ໄດ້ເຮັດແລ້ວຜ່ານທາງອົງພະເຢຊູຄຣິດ, ໄດ້ເຮັດແລ້ວຜ່ານການຕາຍເທິງໄມ້ກາງແຂນຂອງອົງພະເຢຊູຄຣິດ ແລະ ໂດຍການສະເດັດມາຂອງອົງພະເຢຊູຄຣິດ ພະຜູ້ເປັນເຈົ້າຂອງພວກເຮົາ ແລະ ໃນທີ່ສຸດ ພະອົງຈະເຮັດໃຫ້ສິ່ງຕ່າງໆສຳເລັດ ແລະ ມັນຈະເປັນນິລັນດອນ. ພວກເຮົາຈະໄປຟ້າສະຫວັນກັບພະອົງ ແລະ ໃນມື້ນັ້ນ ຄຳຕຳໜິຕິຕຽນທັງໝົດທີ່ພວກເຮົາໄດ້ຮັບ, ບາບກຳທັງໝົດທີ່ພວກເຮົາໄດ້ເຮັດ, ທັງໃນອະດີດ ແລະ ໃນປັດຈຸບັນຂອງພວກເຮົາກໍຈະຖືກລ້າງອອກໄປ ແລະ ພວກເຮົາທຸກຄົນມີອະດີດ. ພີ່ນ້ອງຮູ້ວ່າພວກເຮົາກຳລັງດຳລົງຊີວິດ ແລະ ພວກເຮົາເຮັດສິ່ງທີ່ພວກເຮົາອັບອາຍ ແລະ ພວກເຮົາບໍ່ຢາກບອກໃຜ. ພວກເຮົາໄດ້ເຮັດຫຼາຍສິ່ງຫຼາຍຢ່າງທີ່ຜິດພາດ ແລະ ພວກເຮົາບໍ່ກ້າທີ່ຈະບອກໃຜ. ແຕ່ຜ່ານທາງພະໂລຫິດຂອງອົງພະເຢຊູຄຣິດ ພວກເຮົາໄດ້ຮັບການອະໄພແລ້ວ. ດັ່ງນັ້ນເນາະພີ່ນ້ອງ, ຖ້າພີ່ນ້ອງເບິ່ງຢູ່ໃນພະຄຳພີໂຢຊວຍບົດ 5 ຂໍ້ 9 ມັນໄດ້ບອກວ່າຊາວອິດສະຣາເອນມາຮອດກິນການ ແລະ ພວກເຂົາໄດ້ຮັບພິທີຕັດຢູ່ທີ່ນັ້ນ ແລະ ກິນການເນາະ ໝາຍຄວາມວ່າກຳຈັດຄວາມອັບອາຍທີ່ເກີດຈາກອີຢິບ. ດັ່ງນັ້ນກິນການຈຶ່ງເປັນຄ້າຍທີ 42 ເປັນໃນດິນແດນຂອງການາອານ. ແລະ ດັ່ງນັ້ນ ປະໂລຫິດໄດ້ແບກ ຮີບທີ່ເປັນພັນທະສັນຍາຂອງອົງພະຜູ້ເປັນເຈົ້າ ແລະ ພວກເຂົາໄດ້ອອກໄປທາງໜ້າ, ພວກເຂົາໄດ້ກ້າວເຂົ້າໄປໃນແມ່ນ້ຳຈໍແດນ, ແມ່ນບໍ່? ແລະ ມັນໄດ້ແຍກອອກ, ພວກເຂົາໄດ້ຂ້າມໄປ ແລະ ພວກເຂົາໄດ້ຕັ້ງຄ້າຍພັກຢູ່ທີ່ກິນການ ແລະ ນີ້ແມ່ນຄ້າຍສຸດທ້າຍ, ແຕ່ມັນຢູ່ໃນດິນແດນການາອານ. ດັ່ງນັ້ນ ດິນແດນການາອານນີ້ແມ່ນຮູບພາບຂອງສະຫວັນ, ພີ່ນ້ອງ. ແລະ ເມື່ອພວກເຂົາເຂົ້າໄປໃນສະຫວັນ, ຄຳຕຳໜິຕິຕຽນ, ຄວາມຜິດບາບຕ່າງໆຂອງພວກເຂົາຈະຖືກລົບລ້າງໄປຢ່າງສິ້ນເຊີງ ແລະ ຈະຖືກກຳຈັດອອກໄປແບບນິລັນດອນ. ອາແມນບໍ່? ອາແມນເນາະ. ບາງຄັ້ງພວກເຮົາເຮັດສິ່ງຕ່າງໆ ພີ່ນ້ອງ, ພະເຈົ້າໄດ້ໃຫ້ອະໄພພວກເຮົາ, ແຕ່ພວກເຮົາເອງທີ່ບໍ່ສາມາດໃຫ້ອະໄພຕົວເອງໄດ້. ເຮົາມັກຈະຕັ້ງຄຳຖາມວ່າ, ໂອ້ ເປັນຫຍັງຂ້ອຍຈຶ່ງເຮັດແບບນັ້ນເນາະ? ຂ້ອຍເຮັດລົງໄປໄດ້ແບບໃດ? ໄດ້ແນວໃດ? ເປັນຫຍັງຂ້ອຍຈຶ່ງຄິດແບບນັ້ນ? ຂ້ອຍຖືກຫຼອກລວງ, ຂ້ອຍຄິດບໍ່ອອກ. ຫຼືວ່າບາງທີກໍອາດຈະມີບາງສິ່ງບາງຢ່າງທີ່ເກີດຂຶ້ນກັບພວກເຮົາຕອນເຮົາຍັງນ້ອຍ. ມັນມີຫຼາຍສິ່ງຫຼາຍຢ່າງທີ່ເຂົ້າມາໃນຄວາມຄິດຂອງພວກເຮົາເນາະ ເວລາທີ່ພວກເຮົາໄດ້ເຮັດຫຍັງທີ່ຜິດພາດລົງໄປ. ເຮົາອາດຈະຄິດວ່າ ໂອ້ ມັນເປັນການລໍ້ລວງ, ບາງທີອາດຈະເປັນການລ່ວງລະເມີດທາງເພດຕັ້ງແຕ່ຕອນຍັງນ້ອຍທີ່ເຮົາໄດ້ຮັບ ຫຼືວ່າມີບາງເຫດການບາງຢ່າງທີ່ກໍ່ໃຫ້ເກີດຄວາມເຈັບປວດ ແລະ ຄວາມເຈັບປວດນັ້ນມັນເປັນແຜໃນຈິດໃຈຂອງພວກເຮົາ ແລະ ມັນຍັງຕິດໃນຊີວິດຂອງພວກເຮົາຢູ່ເນາະ, ມັນຍັງຄ້າງຄາໃນຈິດໃຈ ໃນການດຳເນີນຊີວິດຂອງພວກເຮົາຢູ່ ແລະ ຄວາມຄ້າງຄາໃຈເຫຼົ່ານັ້ນ, ບາດແຜເຫຼົ່ານັ້ນ, ຄວາມອັບອາຍເຫຼົ່ານັ້ນ, ການກ່າວໂທດຕົວເອງເຫຼົ່ານັ້ນ, ຄວາມບາບເຫຼົ່ານັ້ນ, ທັງໝົດນັ້ນມັນຈະຖືກກຳຈັດອອກໄປ, ມັນຈະຖືກລົບລ້າງອອກໄປ. ພະອົງກ່າວວ່າ ສິ່ງນັ້ນຈະຫາຍໄປຕະຫຼອດການ. ແຕ່ພີ່ນ້ອງຮູ້ວ່າ ຄຳຕຳໜິຕິຕຽນທີ່ໃຫຍ່ທີ່ສຸດມັນແມ່ນຫຍັງ? ແມ່ນບໍ່? ຄວາມອັບອາຍທີ່ສຸດສຳລັບປະຊາຊົນມັນແມ່ນຫຍັງ? ຄວາມອັບອາຍທີ່ສຸດສຳລັບມະນຸດຊາດມັນແມ່ນຫຍັງ? ມັນກໍຄືຄວາມຕາຍ ພີ່ນ້ອງ, ມັນຄືຄວາມຕາຍ. ດັ່ງນັ້ນ ຢູ່ໃນພະທຳເອຊາຍາບົດທີ 25 ຂໍ້ 7 ແລະກໍຂໍ້ 8 ພະອົງເຈົ້າໄດ້ກ່າວວ່າ ພະອົງຈະກືນກິນຄວາມຕາຍໄປຕະຫຼອດການ ແລະ ພະອົງຈະກຳຈັດຄວາມອັບອາຍຂອງປະຊາຊົນທີ່ພວກເຂົາໄດ້ປົກປິດໄວ້ນັ້ນ ແລະ ດັ່ງນັ້ນຄວາມອັບອາຍນີ້ແມ່ນຄວາມຕາຍ. ຄວາມອັບອາຍທີ່ໃຫຍ່ທີ່ສຸດແມ່ນຄວາມຕາຍ ພີ່ນ້ອງ. ໃນວັນໄຖ່ບາບນິລັນດອນນັ້ນ, ພວກເຮົາຈະເອົາຊະນະຄວາມຕາຍ. ພວກເຮົາຈະບໍ່ເຫັນຄວາມຕາຍອີກຕໍ່ໄປ ແລະ ຈະຖືກປ່ຽນຮູບກາຍໃໝ່ ຄືກັນກັບເອນົກ, ຄືກັນກັບເອລີຢາ. ອາແມນບໍ່? ອາແມນເນາະ. ສະນັ້ນຂໍໃຫ້ພວກເຮົາອ່ານພະຄຳເອຊາຍາບົດທີ 25 ຂໍ້ 7 ແລະກໍຂໍ້ 8. ໃນງານກິນລ້ຽງນີ້ເນາະ, ພະອົງຈະຍົກຍ້າຍຄວາມທຸກໂສກ ຊຶ່ງເປັນດັ່ງເມກປົກຄຸມເທິງຊາດທັງໝົດນັ້ນໃຫ້ໜີໄປໃນທັນທີ. ອົງພະຜູ້ເປັນເຈົ້າ, ພະເຈົ້າຈະທຳລາຍຄວາມຕາຍຕະຫຼອດໄປ. ພະອົງຈະເຊັດນ້ຳຕາໃຫ້ໝົດທຸກຄົນ ແລະ ກຳຈັດຄວາມອັບອາຍທີ່ປະຊາຊົນຂອງພະອົງໄດ້ຮັບຢູ່ທົ່ວໂລກ. ພະເຈົ້າຢາເວເອງໄດ້ກ່າວດັ່ງນີ້ແຫຼະ. ພີ່ນ້ອງ ໄດ້ກ່າວໄວ້ວ່າ ຄວາມອັບອາຍເນາະ ກຳລັງເວົ້າກ່ຽວກັບຄວາມຕາຍ, ຄວາມຕາຍ ແລະ ຜົນສະທ້ອນທັງໝົດຂອງບາບທີ່ເຂົ້າມາກັບຄວາມຕາຍນັ້ນ. ດັ່ງນັ້ນຢູ່ທີ່ນີ້ເນາະ ພວກເຮົາກຳລັງມອງຫາວັນນັ້ນ ແລະ ພີ່ນ້ອງຮູ້ວ່າຊີວິດນີ້ມັນຍາກລຳບາກຫຼາຍ. ພວກເຮົາຜ່ານຜ່າບັນຫາ, ພວກເຮົາມີຄວາມເຈັບປວດຫຼາຍຢ່າງ. ບໍ່ມີມື້ໃດທີ່ພວກເຮົາບໍ່ໄດ້ຜ່ານຄວາມທຸກຍາກລຳບາກ. ພວກເຮົາຕໍ່ສູ້ຄວາມຍາກລຳບາກໃນທຸກວັນ, ແຕ່ວ່າພວກເຮົາກໍຍັງມີຄວາມຫວັງ, ມີຄວາມຫວັງເຖິງມື້ທີ່ຄວາມອັບອາຍ ແລະ ຄວາມຮູ້ສຶກຜິດທັງໝົດຂອງພວກເຮົາ, ຄວາມບາບຕ່າງໆທີ່ມັນຊ້ອນຢູ່ໃນຊີວິດຂອງພວກເຮົາ ຈະຖືກກຳຈັດອອກໄປຕະຫຼອດການ. ອາແມນບໍ່? ແລະ ຄວາມຕາຍຈະຖືກກືນກິນ ແລະ ພວກເຮົາຈະໄປຟ້າສະຫວັນໂດຍບໍ່ເຫັນຄວາມຕາຍອີກຕໍ່ໄປ. ແລະ ຂ້າພະເຈົ້າອະທິຖານວ່າ ທ່ານສາມາດຫວັງເຖິງມື້ແຫ່ງການປ່ຽນຮູບກາຍໃໝ່. ແລະ ຂ້າພະເຈົ້າອະທິຖານ ແລະ ອວຍພອນພວກເຮົາທຸກຄົນໃນພະນາມຂອງອົງພະເຢຊູຄຣິດເຈົ້າ. ອາແມນ. ແລະ ນີ້ແມ່ນສິ່ງທີ່ພວກເຮົາໄດ້ເຫັນເນາະ, ພວກເຮົາໄດ້ເຫັນບົດບາດຂອງມະຫາປຸໂລຫິດ. ສະນັ້ນບົດບາດທັງໝົດຂອງມະຫາປຸໂລຫິດກຳລັງຊີ້ໄປທີ່ພະເຢຊູຄຣິດ ພີ່ນ້ອງ, ຜູ້ທີ່ເປັນມະຫາປຸໂລຫິດນິລັນດອນຂອງພວກເຮົາ. ໃນພະຄຳພີເດີມ, ມະຫາປຸໂລຫິດທັງໝົດໄດ້ຖືກປ່ຽນແປງ. ທ່ານຮູ້ບໍ່ວ່າ ພວກເຂົາໄດ້ຮັບໃຊ້ໃນວາລະຂອງພວກເຂົາແມ່ນບໍ່? ພວກເຂົາໄດ້ອອກໄປ, ຫຼັງຈາກນັ້ນພວກໝົດວາລະການຮັບໃຊ້ຂອງພວກເຂົາ, ພວກເຂົາກໍມີການບຳນານແມ່ນບໍ່? ຫຼັງຈາກນັ້ນພວກເຂົາໄດ້ເສຍຊີວິດ. ດັ່ງນັ້ນ ຖານະປຸໂລຫິດຂອງອາໂລນຈຶ່ງເປັນສິ່ງທີ່ຊົ່ວຄາວ, ແຕ່ຖານະປຸໂລຫິດຂອງອົງພະເຢຊູຄຣິດແມ່ນນິລັນດອນ. ພະອົງເປັນມະຫາປຸໂລຫິດນິລັນດອນ. ດັ່ງນັ້ນ ພະອົງຈຶ່ງກາຍເປັນເຄື່ອງບູຊາ. ພະອົງເປັນຜູ້ເສຍສະຫຼະ, ພະອົງເສຍສະຫຼະ ແລະ ເປັນເຄື່ອງເຜົາບູຊາທີ່ມີຊີວິດແກ່ອົງພະຜູ້ເປັນເຈົ້າ ເພື່ອພວກເຮົາທຸກຄົນ. ດັ່ງນັ້ນ ຢູ່ໃນພະທຳໂຢຮັນບົດ 1 ຂໍ້ທີ 29 ພະອົງເປັນລູກແກະຂອງພະເຈົ້າທີ່ຮັບເອົາຄວາມບາບຂອງໂລກໄປ. ໂອເຄບໍ່ເນາະ? ເອແມນເນາະ. ພວກເຮົາເຫັນວ່າພະເຢຊູເອງເປັນພະບຸດຂອງພະເຈົ້າ ແລະ ພະອົງກໍເປັນບຸກຄົນທີສອງຢູ່ໃນຕີເອການຸພາບ ແມ່ນບໍ່? ພະອົງໄດ້ເຮັດການໄຖ່ບາບນິລັນດອນ. ດັ່ງນັ້ນ ບົດບາດທັງໝົດຂອງມະຫາປຸໂລຫິດແມ່ນຊີ້ໄປເຖິງອົງພະເຢຊູຄຣິດ ທີ່ເປັນມະຫາປຸໂລຫິດນິລັນດອນຂອງພວກເຮົາ. ພີ່ນ້ອງ, ສະນັ້ນພຽງແຕ່ເປັນເອກະສານເນາະ ຂໍ້ພະຄຳພີເຫຼົ່ານີ້, ສະນັ້ນ ຂໍ້ພະຄຳພີເຫຼົ່ານີ້ ບໍ່ວ່າຈະເປັນພະທຳເຮັບເຣີບົດ 3 ຂໍ້ 1 ເນາະ, ເຮັບເຣີບົດ 9 ຂໍ້ 7 ແລ້ວກະເຮັບເຣີບົດ 4 ຂໍ້ທີ 14 ຫາ 16, ເຮັບເຣີບົດທີ 10 ຂໍ້ທີ 20 ຫາ 22. ຂໍໃຫ້ພີ່ນ້ອງໄປສຶກສາຮຽນຮູ້ເພີ່ມເຕີມເຖິງສິ່ງທີ່ຂ້າພະເຈົ້າໄດ້ເວົ້າໄປເນາະ. ໃນພະທຳເຮັບເຣີບົດ 3 ແລະກະບົດທີ 9 ກະໄດ້ເວົ້າກ່ຽວກັບພະເຢຊູ ວ່າພະອົງເປັນມະຫາປຸໂລຫິດຂອງພວກເຮົາ. ພະອົງເຫັນອົກເຫັນໃຈພວກເຮົາ. ພະອົງເປັນມະຫາປຸໂລຫິດທີ່ມີຄວາມເຫັນອົກເຫັນໃຈເຖິງຄວາມອ່ອນແອຂອງມະນຸດຊາດພວກເຮົາ. ພະເຢຊູເປັນມະຫາປຸໂລຫິດທີ່ຍິ່ງໃຫຍ່. ພະອົງບໍ່ແມ່ນພະເຈົ້າທີ່ຢູ່ໄກພວກເຮົາເລີຍ. ແຕ່ພະອົງໄດ້ຮັບຄວາມທຸກທໍລະມານຄືກັນກັບພວກເຮົາ. ພະອົງໄດ້ຮັບຄວາມທຸກທໍລະມານ. ພະອົງມາໃຊ້ຊີວິດເໝືອນກັບທີ່ພວກເຮົາ, ແມ່ນບໍ່? ດັ່ງນັ້ນພະອົງຈຶ່ງເຂົ້າໃຈຄວາມທຸກທໍລະມານທີ່ພວກເຮົາໄດ້ຮັບໃນຖານະທີ່ພວກເຮົາເປັນມະນຸດ. ພະອົງເຫັນອົກເຫັນໃຈຄວາມອ່ອນແອທີ່ພວກເຮົາເປັນມະນຸດເຊັ່ນນີ້, ແມ່ນບໍ່? ແລະພະອົງໄດ້ຜ່ານຜ່າຄວາມທຸກຍາກລຳບາກໃນການດຳລົງຊີວິດໃນແຕ່ລະວັນ. ພະອົງຜ່ານຜ່າຄວາມເຈັບປວດຕ່າງໆ, ຜ່ານຜ່າພະຍາດທັງໝົດ. ພະອົງໄດ້ຜ່ານຜ່າຄວາມເຈັບປວດທາງດ້ານຮ່າງກາຍ, ຄວາມທຸກທໍລະມານທາງດ້ານຈິດໃຈ. ພະອົງໄດ້ຜ່ານຜ່າຄວາມທຸກຍາກໃນການດຳລົງຊີວິດໃນໂລກນີ້. ພະອົງຍັງໄດ້ຜ່ານຜ່າຄວາມເຈັບປ່ວຍເນາະ. ພະອົງມີປະສົບການສາລະພັດສິ່ງຢ່າງທີ່ມະນຸດໄດ້ປະເຊີນຢູ່ ຈົນເຖິງຄວາມຕາຍເທິງໄມ້ກາງແຂນ. ພະອົງໄດ້ຮັບເອົາບາບທັງໝົດຂອງພວກເຮົາ, ບາບທັງໝົດຂອງມະນຸດຊາດ, ຄວາມໂສກເສົ້າທັງໝົດ, ຄວາມເຈັບປວດທັງໝົດ ແລະ ຄວາມເຈັບປ່ວຍທັງໝົດທີ່ມະນຸດຊາດມີປະສົບການເຫຼົ່ານັ້ນ ໄວ້ເທິງໄມ້ກາງແຂນຂອງພະອົງເອງ ແລະ ພະອົງໄດ້ຈ່າຍຄ່າຄວາມຜິດບາບເຫຼົ່ານັ້ນ ຊຶ່ງກໍຄືຄວາມຕາຍ. ພະອົງໄດ້ສິ້ນພະຊົນເພື່ອພວກເຮົາ. ພະອົງເຫັນອົກເຫັນໃຈພວກເຮົາ. ສະນັ້ນ ແມ່ນເນາະ ຫຼາຍຄັ້ງພວກເຮົາເວົ້າວ່າ ໂອ້ ອາຈານ ມັນຍາກຫຼາຍໃນການໃຊ້ຊີວິດໃນໂລກນີ້. ອາຈານເຈມສ໌ ທ່ານຮູ້ບໍ່ວ່າຊີວິດມັນຍາກຫຼາຍ? ທ່ານຮູ້ບໍ່ວ່າເຮົາຕ້ອງຜ່ານຜ່າຄວາມອ່ອນແອ, ພະຍາດທັງໝົດທີ່ເຮົາໄດ້ຮັບ, ຄວາມເຈັບໄຂ້ໄດ້ປ່ວຍຕ່າງໆ. ແຕ່ວ່າພີ່ນ້ອງ, ຂ້າພະເຈົ້າຢືນຢູ່ທີ່ນີ້ເພື່ອບອກພີ່ນ້ອງວ່າ ພະເຢຊູຜູ້ເປັນມະຫາປະໂລຫິດນິລັນດອນຂອງພວກເຮົາ, ພະອົງເຫັນອົກເຫັນໃຈພວກເຮົາ, ພະອົງເຂົ້າໃຈເຮົາເຖິງຄວາມອ່ອນແອ, ເຖິງຂີດຈຳກັດທີ່ພວກເຮົາມີຢູ່. ເອແມນບໍ່? ເອແມນເນາະ. ພະອົງໄດ້ຮູ້ສຶກເຖິງຄວາມທຸກຍາກຂອງພີ່ນ້ອງ, ຂອງພວກເຮົາທຸກຄົນ. ພະອົງໄດ້ຮູ້ສຶກເຖິງຄວາມເຈັບປ່ວຍຂອງພວກເຮົາ. ພະອົງໄດ້ຮູ້ສຶກເຖິງຄວາມໜັກໜ່ວງຂອງຄວາມບາບທີ່ຕົກຢູ່ໃນຕົວຂອງພວກເຮົາ. ພະອົງຮັບຮູ້ເຖິງນ້ຳໜັກຂອງບາບທັງໝົດຂອງມະນຸດຊາດທີ່ຕົກຢູ່ໃນຕົວຂອງພະອົງ, ທີ່ພະອົງໄດ້ຮັບໄວ້. ທັງໆທີ່ພະອົງບໍ່ໄດ້ມີບາບ. ພະຄຳພີບອກວ່າພະອົງບໍ່ມີບາບເລີຍ. ພະອົງພັດເປັນຜູ້ທີ່ຕ້ອງໄດ້ແບກຫາບຄວາມບາບທັງໝົດຂອງມະນຸດຊາດໄວ້ເທິງບ່າ, ໄວ້ເທິງຕົວຂອງພະອົງເອງ ແລະ ພະອົງໄດ້ຈ່າຍຄ່າບາບເຫຼົ່ານັ້ນ, ຄວາມຕາຍ, ໂດຍການຕາຍເທິງໄມ້ກາງແຂນ. ດັ່ງນັ້ນ ຢູ່ໃນພະທຳເຮັບເຣີບົດ 4 ຂໍ້ທີ 16 ມັນຈຶ່ງກ່າວໄວ້ແບບນັ້ນວ່າ ໃຫ້ພວກເຮົາເຂົ້າໄປໃນຫ້ອງບັນລັງແຫ່ງພະຄຸນດ້ວຍຄວາມໝັ້ນໃຈ ເພື່ອຊອກຫາຄວາມຊ່ວຍເຫຼືອໃນເວລາທີ່ພວກເຮົາຕ້ອງການ. ດັ່ງນັ້ນ ຢູ່ໃນພະທຳເຮັບເຣີບົດທີ 4 ຂໍ້ທີ 16 ຊົງກ່າວວ່າ, ດ້ວຍເຫດນັ້ນ ຈົ່ງໃຫ້ເຮົາທັງຫຼາຍມີໃຈກ້າເຂົ້າໄປເຖິງພະທີ່ນັ່ງແຫ່ງພະຄຸນ, ເພື່ອພວກເຮົາຈະໄດ້ຮັບພະເມດຕາ ແລະ ພົບພະຄຸນທີ່ຈະຊ່ວຍເຮົາໃນເວລາທີ່ຕ້ອງການ. ດັ່ງນັ້ນເນາະ, ພະຄຳຕອນນີ້ພີ່ນ້ອງ ບອກວ່າໃຫ້ພວກເຮົາເຂົ້າໄປຫາພະຜູ້ເປັນເຈົ້າທຸກໆຊ່ວງເວລາ, ໃນທຸກເວລາທີ່ພວກເຮົາຕ້ອງການ, ໃຫ້ພວກເຮົາເຂົ້າໄປຫາພະອົງໃນຊີວິດປະຈຳວັນຂອງພວກເຮົາ ເພື່ອຊອກຫາຄວາມຊ່ວຍເຫຼືອຂອງພະຜູ້ເປັນເຈົ້າ. ພວກເຮົາຕ້ອງການຄວາມຊ່ວຍເຫຼືອເພື່ອໃຫ້ພະເຈົ້າສາມາດ ເຮັດວຽກຜ່ານທາງຊີວິດຂອງພວກເຮົາ ແມ່ນບໍ່? ໃນພະທຳເຮັບເລີບົດທີ 10 ຂໍ້ທີ 20 ບອກວ່າ ເນື້ອໜັງຂອງພະອົງ, ເນື້ອໜັງຂອງອົງພະຜູ້ເປັນເຈົ້າ ແມ່ນຜ້າຄຸມ ແລະ ດັ່ງນັ້ນ ເມື່ອເນື້ອໜັງຂອງພະອົງຖືກຈີກຂາດ, ຜ້າກັ້ງນັ້ນກໍຖືກຈີກຂາດເຊັ່ນກັນ. ດັ່ງນັ້ນພີ່ນ້ອງຮູ້ວ່າ ພວກເຮົາເວົ້າເຖິງຜ້າຄຸມເນາະ. ພະທຳເຮັບເລີບົດ 10 ຂໍ້ 20 ຊົງກ່າວວ່າ ຕາມທາງໃໝ່ຊຶ່ງມີຊີວິດທີ່ພະອົງໄດ້ຊົງໄຂອອກໃຫ້ພວກເຮົາຜ່ານເຂົ້າໄປທາງຜ້າກັ້ງນັ້ນ ຄືທາງພະກາຍຂອງພະອົງ. ດັ່ງນັ້ນເນາະພີ່ນ້ອງ, ພີ່ນ້ອງຮູ້ວ່າຜ້າກັ້ງນັ້ນມັນແມ່ນຫຍັງ? ພວກເຮົາເວົ້າເຖິງຜ້າກັ້ງທີ່ຢູ່ລະຫວ່າງຫ້ອງຊັ້ນໃນ, ສະຖານທີ່ສັກສິດທີ່ສຸດ ແລະ ນີ້ແມ່ນສະຖານທີ່ສັກສິດ ແລະ ກະມີຜ້າກັ້ງ. ເມື່ອຜ້າກັ້ງນັ້ນຖືກຈີກຂາດ, ເຮົາຈຶ່ງສາມາດທີ່ຈະເຂົ້າໄປຫາອົງພະຜູ້ເປັນເຈົ້າໄດ້ ໂດຍຜ່ານທາງພະເຢຊູຄຣິດ. ພວກເຮົາສາມາດເຂົ້າໄປຫາພະຜູ້ເປັນເຈົ້າໄດ້ ແລະ ເນື້ອກາຍ, ພະກາຍ, ເນື້ອໜັງຂອງອົງພະເຢຊູຄຣິດຈຶ່ງກາຍເປັນສັນຍະລັກຂອງຜ້າກັ້ງນັ້ນ ແລະ ຜ້າກັ້ງນັ້ນເປັນສັນຍະລັກຂອງເນື້ອໜັງຂອງອົງພະເຢຊູຄຣິດ ແລະ ເມື່ອເນື້ອໜັງຂອງພະອົງຖືກຈີກຂາດ, ນັ້ນກໍເປັນສັນຍະລັກເຖິງການເປີດທາງໄປຫາອົງພະຜູ້ເປັນເຈົ້າ. ດັ່ງນັ້ນເນາະພີ່ນ້ອງ ແລະ ຕອນນີ້ພວກເຮົາທຸກຄົນສາມາດທີ່ຈະເຂົ້າໄປຫາພະຜູ້ເປັນເຈົ້າດ້ວຍຄວາມກ້າຫານ ແລະ ໂດຍຄວາມເຊື່ອໃນອົງພະເຢຊູ. ດັ່ງນັ້ນພວກເຮົາຈຶ່ງສາມາດສາລະພາບ ແມ່ນບໍ່? ຄວາມຜິດບາບຂອງພວກເຮົາຕໍ່ກັບອົງພະຜູ້ເປັນເຈົ້າໄດ້ໂດຍກົງ. ເຮົາຕ້ອງໄດ້ສາລະພາບເນາະ, ເຮົາຕ້ອງໄດ້ສາລະພາບວ່າ ຕອນນີ້ເຮົາອາດຈະເວົ້າວ່າ ເຮົາຍັງໜຸ່ມແໜ້ນຢູ່, ເຮົາຍັງເປັນຄົນໜຸ່ມຢູ່, ເຮົາຍັງສະຫຼາດ, ເຮົາຍັງມີຄວາມເຂັ້ມແຂງ, ເຮົາຍັງມີຄວາມແຂງແຮງຫຼາຍຢູ່. ແຕ່ວ່າຊີວິດ ດັ່ງທີ່ຫຼາຍຄົນໃນພວກເຮົາຮູ້, ເວລາຜ່ານໄປຫຼາຍ, ເວລາຜ່ານໄປໄວຫຼາຍ ແລະ ພວກເຮົາບໍ່ໄດ້ໜຸ່ມແບບຕະຫຼອດໄປ. ມັນມີເວລາໜຸ່ມ, ເວລາເຖົ້າ, ເວລາແກ່ຊະລາ ແລະ ເວລາເຫຼົ່ານັ້ນກໍຜ່ານໄປຢ່າງໄວວາ. ແລະ ພີ່ນ້ອງຮູ້ບໍ່? ເມື່ອພວກເຮົາເຂົ້າມາສູ່ໂລກນີ້ ມັນມີເວລາ, ມັນມີລຳດັບຂອງການເກີດ, ມັນມີເວລາຂອງການຈາກໂລກນີ້ໄປ, ແມ່ນບໍ່? ທຸກຢ່າງມີເວລາທີ່ຖືກຕັ້ງໄວ້ແລ້ວ. ຂ້າພະເຈົ້າຢາກແບ່ງປັນກັບພີ່ນ້ອງ. ພີ່ນ້ອງອາດຈະໄດ້ຍິນຂ່າວກ່ຽວກັບນັກຮຽນມັດທະຍົມປາຍຄົນໜຶ່ງທີ່ກຳລັງມີອະນາຄົດເນາະ, ທີ່ກຳລັງຮຽນ, ທີ່ຂະໝັກຂະເໝັ້ນໃນການຮຽນການເສັງຂອງຕົວເອງ. ລາວໄດ້ຂີ່ລົດເມ ແມ່ນບໍ່? ເພື່ອຈະໄປຮຽນ. ເລື່ອງນີ້ເກີດຂຶ້ນຢູ່ທີ່ປະເທດເກົາຫຼີເນາະ. ພີ່ນ້ອງໄດ້ຍິນຂ່າວເລື່ອງນີ້ບໍ່? ຂ້າພະເຈົ້າຄິດວ່າມັນໜ້າຈະເກີດຂຶ້ນຢູ່ບັງກຸຍດົງເນາະ, ໜ້າຈະເກີດຂຶ້ນຢູ່ໃນເຂດນັ້ນ. ມີລົດເມໄດ້ເກີດອຸບັດຕິເຫດ. ລົດເມໄດ້ພະຍາຍາມທີ່ຈະຫຼີກລ່ຽງ ເພື່ອທີ່ຈະໄປຊົນສິ່ງໃດສິ່ງໜຶ່ງ ແລະ ພັດວ່າເສຍຫຼັກ ເລີຍໄປຕຳອີກລົດຄັນໜຶ່ງ ແລະ ນັກຮຽນຄົນນີ້ທີ່ຢູ່ໃນລົດເມນັ້ນ ທີ່ກຳລັງຂະໝັກຂະເໝັ້ນຈົດຈ່ອຢູ່ທີ່ການຮຽນ ແລະ ກຳລັງຈະໄປເສັງຂອງຕົວເອງ, ນັກຮຽນຄົນນັ້ນໄດ້ເສຍຊີວິດ. ພີ່ນ້ອງ, ລາວກຳລັງທີ່ຈະມີອະນາຄົດ. ລາວກຳລັງຂະໝັກຂະເໝັ້ນໃນການສອບເສັງຂອງລາວເພື່ອທີ່ຈະເຂົ້າມະຫາໄລ. ລາວບໍ່ຮູ້ວ່າລາວຈະຕ້ອງຕາຍໃນມື້ນັ້ນ, ແມ່ນບໍ່? ພີ່ນ້ອງຮູ້ບໍ່, ລາວອາດຈະຄິດກ່ຽວກັບເລື່ອງການສອບເສັງຂອງລາວເນາະ ວ່າມັນຈະຍາກຂະໜາດໃດ, ຈະງ່າຍຂະໜາດໃດ ແລະ ລາວຈະສາມາດເສັງຜ່ານຫຼືບໍ່. ແຕ່ໃນຄວາມເປັນຈິງແລ້ວ, ຊີວິດຂອງລາວມັນໄດ້ຈົບໄປແລ້ວ. ແລ້ວກໍຍັງມີຕົວຢ່າງອີກຫຼາຍໆເລື່ອງທີ່ກ່ຽວກັບຊີວິດທີ່ແສນສັ້ນ ທີ່ເກີດຂຶ້ນຢູ່ໃນສັງຄົມຂອງພວກເຮົາ. ດັ່ງນັ້ນ, ພວກເຮົາບໍ່ຮູ້ວ່າພວກເຮົາຈະໄປໄດ້ໄກຂະໜາດໃດ, ຈະມີຊີວິດຢູ່ໃນໂລກນີ້ດົນນານຂະໜາດໃດ ແລະ ພວກເຮົາຈະຈາກໂລກນີ້ໄປເມື່ອໃດ. ພວກເຮົາອ່ອນແອຫຼາຍ, ແຕ່ເມື່ອພວກເຮົາເຂົ້າໃຈວ່າເຮົາບໍ່ສາມາດຊ່ວຍເຫຼືອຕົວເອງໄດ້, ເຮົາບໍ່ສາມາດເຮັດຫຍັງໄດ້ເພື່ອທີ່ຈະຕໍ່ຊີວິດຂອງພວກເຮົາໃຫ້ຍືນຍາວໄດ້, ແຕ່ພວກເຮົາຈະຮ້ອງຫາການຊ່ວຍຊູ, ການຊ່ວຍແກ້, ການຊ່ວຍເຫຼືອຂອງອົງພະຜູ້ເປັນເຈົ້າ. ເອແມນບໍ່? ເອແມນເນາະ. ແລະ ພະອົງຈະຊ່ວຍພວກເຮົາ. ດັ່ງນັ້ນ, ຢູ່ໃນຄຳວ່າເອໂນກ ໝາຍເຖິງຄວາມອ່ອນແອ ແລະ ຄວາມອ່ອນແອໃນສະໄໝຂອງເອໂນກ, ພວກເຂົາໄດ້ຮ້ອງຫາອົງພະຜູ້ເປັນເຈົ້າ ແລະ ເມື່ອພວກເຂົາຮ້ອງຫາອົງພະຜູ້ເປັນເຈົ້າ ແລະ ເມື່ອພວກເຮົາຮ້ອງຫາອົງພະຜູ້ເປັນເຈົ້າ, ຂ້າພະເຈົ້າເຊື່ອວ່າພະເຈົ້າຈະຊ່ວຍຊູພວກເຮົາເຊັ່ນກັນ. ອາແມນບໍ່? ອາແມນເນາະ. ພະເຈົ້າຈະຊ່ວຍຊູພີ່ນ້ອງທຸກໆຄົນ. ຫຼາຍຄັ້ງຄວາມກະວົນກະວາຍຕ່າງໆ ໃນການດຳເນີນຊີວິດຂອງພວກເຮົາ, ບໍ່ວ່າຈະເປັນເລື່ອງຂອງການດູແລຜູ້ຄົນ, ບໍ່ວ່າຈະເປັນເລື່ອງຂອງຄ່າໃຊ້ຈ່າຍ, ຄ່າຮຽນ, ຄ່າກິນຄ່າຢູ່, ບັນຫາຕ່າງໆໃນສັງຄົມ, ໃນຄອບຄົວ, ໃນຊີວິດຂອງພວກເຮົາ. ເຮົາຈະດູແລຄອບຄົວຂອງເຮົາແນວໃດ? ຄວາມຮັບຜິດຊອບຕ່າງໆທີ່ເຮົາມີທັງໝົດ, ເຮົາມີຄວາມກະວົນກະວາຍໃຈໃນການດຳເນີນຊີວິດໃນແຕ່ລະວັນຂອງພວກເຮົາ. ພວກເຮົາມີຄຳຖາມເຖິງສິ່ງສາລະພັດວ່າມັນຈະເປັນໄປໃນຮູບແບບໃດ, ແມ່ນບໍ່? ແຕ່ພະຜູ້ເປັນເຈົ້າຈະຊ່ວຍຊູພວກເຮົາທຸກຄົນເນາະ. ພະອົງຈະໃຫ້ທາງ, ຈະໃຫ້ຫົນທາງແກ່ພວກເຮົາທຸກຄົນໃນການດຳເນີນຊີວິດ. ໃນພະທຳເພງສັນລະເສີນບົດທີ 121 ຂໍ້ 1 ຫາຂໍ້ 2 ກ່າວວ່າ, ຂ້ານ້ອຍຫຼຽວຂຶ້ນໄປເທິງພູທັງຫຼາຍ, ຈະມີຜູ້ໃດແດ່ບໍ່ພໍຊ່ວຍເຫຼືອຂ້ານ້ອຍໄດ້? ຄວາມຊ່ວຍເຫຼືອຂອງຂ້ານ້ອຍຈະມາແຕ່ພະເຈົ້າຢາເວ, ອົງທີ່ໄດ້ສ້າງສະຫວັນ ແລະ ແຜ່ນດິນໂລກ. ຄວາມຊ່ວຍເຫຼືອຂອງພວກເຮົາມາຈາກພະຜູ້ສ້າງ, ແມ່ນບໍ່? ຄວາມຊ່ວຍເຫຼືອຂອງພວກເຮົາມາຈາກຟ້າສະຫວັນ, ມາຈາກຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ພະອົງໄດ້ສ້າງຟ້າສະຫວັນ ແລະ ແຜ່ນດິນໂລກດ້ວຍພະຄຳຂອງພະອົງ. ແລະ ດັ່ງນັ້ນພະຄຳນັ້ນໄດ້ສ້າງກຳລັງ ແລະ ມັນຊ່ວຍພວກເຮົາ. ມັນໄດ້ສ້າງສິ່ງທີ່ບໍ່ມີຫຍັງໃຫ້ເປັນສິ່ງທີ່ພວກເຮົາເຫັນໄດ້. ພະອົງເປັນຜູ້ທີ່ສ້າງຟ້າສະຫວັນ ແລະ ແຜ່ນດິນໂລກໂດຍພະຄຳຂອງພະອົງເອງ. ສິ່ງສາລະພັດນັ້ນຈຶ່ງຖືກສ້າງຂຶ້ນ. ດັ່ງນັ້ນ ຂ້າພະເຈົ້າອະທິຖານວ່າ ທ່ານ ແລະ ຂ້າພະເຈົ້າຈະສາມາດເຂົ້າໃຈວ່າ ພະເຢຊູເປັນມະຫາປະໂລຫິດຂອງພວກເຮົາ, ຜູ້ທີ່ມີຄວາມເຫັນອົກເຫັນໃຈພວກເຮົາ, ຜູ້ທີ່ຮັບຮູ້ເຖິງຄວາມອ່ອນແອ, ເຖິງຄວາມສິ້ນຫວັງ, ເຖິງບັນຫາຕ່າງໆທີ່ພວກເຮົາປະເຊີນຢູ່. ແລະ ເຮົາກໍສາມາດທີ່ຈະວາງຄວາມຄາດຫວັງຕ່າງໆໄວ້ກັບອົງພະເຢຊູຄຣິດ ແລະ ພວກເຮົາສາມາດທີ່ຈະຂໍຄວາມຊ່ວຍເຫຼືອມາຈາກພະອົງ ເພື່ອວ່າພະຄຸນຄວາມຮັກຂອງອົງພະຜູ້ເປັນເຈົ້າຈະຊ່ວຍຊູພວກເຮົາໃນເວລາທີ່ພວກເຮົາອ່ອນແອ ແລະ ມີຄວາມຕ້ອງການ. ຂ້າພະເຈົ້າອະທິຖານອວຍພອນພີ່ນ້ອງເຖິງສິ່ງຕ່າງໆທີ່ພີ່ນ້ອງກຳລັງປະເຊີນຢູ່. ຂໍການຊ່ວຍແກ້, ການຊ່ວຍເຫຼືອຕາມຄວາມຕ້ອງການຂອງພີ່ນ້ອງ ໃນພະນາມຂອງພະເຢຊູຄຣິດເຈົ້າ. ອາແມນ. ໂອເຄເນາະ ພີ່ນ້ອງເນາະ, ຂ້າພະເຈົ້າຈະເລັ່ງບົດນີ້ໃຫ້ສັ້ນລົງເນາະ ແລ້ວກໍຫຼັງຈາກນັ້ນຂ້າພະເຈົ້າກໍຈະສະຫຼຸບບົດຮຽນນີ້ເລີຍ. ໃນລຳດັບເຊື້ອສາຍມະຫາປະໂລຫິດເນາະ, ມີມະຫາປະໂລຫິດຜູ້ອາວຸໂສທີ່ເປັນເຊື້ອສາຍຂອງມະຫາປະໂລຫິດ HP ເນາະ, ເພິ່ນໄດ້ມີການລວບລວມມະຫາປະໂລຫິດທັງໝົດເປັນຄັ້ງທຳອິດ. ເພິ່ນລວບລວມໄດ້ເປັນຈຳນວນ 77 ລຸ້ນຄົນ, ຊຶ່ງວ່າເປັນ 77 ລຸ້ນຄົນຂອງມະຫາປະໂລຫິດທຳອິດ. ເພິ່ນໄດ້ມີການນຳສະເໜີໃນປະຫວັດສາດຂອງມະນຸດຊາດ. ພວກເຮົາມີເວລາຈຳກັດເນາະ, ອາດຈະບໍ່ສາມາດຮຽນຮູ້ທັງໝົດ 77 ລຸ້ນຄົນໄດ້, ແຕ່ວ່າຂ້າພະເຈົ້າຈະພະຍາຍາມທີ່ຈະນຳສະເໜີຜ່ານທາງຕາຕະລາງ ເພື່ອວ່າເຮົາຈະສາມາດຈັດປະເພດໃຫ້ເຂົ້າໃຈງ່າຍຂຶ້ນເນາະ. ສະນັ້ນພີ່ນ້ອງ ມາເບິ່ງນຳກັນວ່າ ປະໂລຫິດຄົນທຳອິດແມ່ນອາໂລນເນາະ, ລາວເປັນມະຫາປະໂລຫິດຄົນທຳອິດ. ລາວໄດ້ຖືກແຕ່ງຕັ້ງໃນປີ 1445 ກ່ອນ ຄ.ສ. ພີ່ນ້ອງເບິ່ງໃນພະທຳອົບພະຍົບບົດທີ 40 ຂໍ້ທີ 13 ມັນຈະສະແດງໃຫ້ເຫັນວ່າ ພວກເຂົາໄດ້ມີການຕັ້ງພະລາຊະວັງໃນປີທີສອງຂອງການອົບພະຍົບຂອງພວກເຂົາ. ແລະ ຖ້າພີ່ນ້ອງເບິ່ງຢູ່ໃນຂໍ້ທີ 13 ພວກເຂົາໄດ້ມີການແຕ່ງຕັ້ງອາໂລນເປັນມະຫາປະໂລຫິດຄົນທຳອິດຂອງປະຊາຊົນ. ດັ່ງນັ້ນ ລາວຈຶ່ງເປັນມະຫາປະໂລຫິດຄົນທຳອິດໃນຊຸມປີ 1445 ກ່ອນ ຄ.ສ. ແລະ ມະຫາປະໂລຫິດຄົນສຸດທ້າຍ ຊຶ່ງເປັນມະຫາປະໂລຫິດລຸ້ນທີ 77 ແມ່ນເຟນີອາສ ແລະ ລາວເປັນຄົນລຸ້ນທີ 77 ຊຶ່ງວ່າລາວໄດ້ຖືກເລືອກໂດຍການຈັບສະຫຼາກ. ແລະ ສິ່ງນີ້ໄດ້ຖືກຂຽນໄວ້ຢູ່ໃນປະຫວັດສາດຕັ້ງແຕ່ປີ ຄ.ສ. 67 ຫາ ຄ.ສ. 70. ດັ່ງນັ້ນ ພີ່ນ້ອງຕ້ອງໄປຄົ້ນຄວ້າສຶກສາກ່ຽວກັບງານຂຽນຂອງ Flavius Josephus ເພາະວ່າ Josephus ນີ້ນະ ລາວເປັນນັກຂຽນ, ລາວໄດ້ຂຽນບົດກ່ຽວກັບສົງຄາມຂອງຊາວຢິວ ແລະ ກໍມີວັດຖຸບູຮານຕ່າງໆຂອງຊາວຢິວ. Flavius Josephus ລາວໄດ້ຂຽນກ່ຽວກັບເຊື້ອສາຍຂອງມະຫາປຸໂລຫິດ ຫຼັງຈາກການກັບຄືນມາ ແລະ ດັ່ງນັ້ນ ປະໂລຫິດຄົນທຳອິດແມ່ນໃຜ? ກໍຄືອາໂລນ ແລະ ປະໂລຫິດຄົນສຸດທ້າຍແມ່ນຟີນີອັສ ແລະ ລາວໄດ້ຖືກເລືອກໂດຍການຈົກສະຫຼາກຕາມງານຂຽນຂອງ Flavius Josephus ແລະ Flavius Josephus ນີ້ລາວຍັງໄດ້ຂຽນກ່ຽວກັບເລື່ອງນີ້ນຳເນາະ, ເລື່ອງກ່ຽວກັບໃນພະສັນຍາເດີມມີ 29 ລຸ້ນຄົນທີ່ຖືກບັນທຶກໄວ້ຢູ່ໃນພະຄຳພີ. 29 ລຸ້ນຄົນນັ້ນແມ່ນນັບຕັ້ງແຕ່ອາໂລນຈົນເຖິງຈາດົວເນາະ ແລະ ນີ້ພົບຢູ່ໃນພະທຳ 1 ຂ່າວຄາວ ບົດ 6 ຂໍ້ 3 ຫາ 15 ແລະ ກໍມີໃນພະທຳຈົດເຊັດບັນຊີ ບົດທີ 12 ຂໍ້ 10 ຫາ 12 ແລະ ກໍມີຂໍ້ທີ 22 ນຳ. ແລະ ຂໍ້ພະຄຳພີເຫຼົ່ານີ້ສະແດງໃຫ້ພວກເຮົາເຫັນວ່າ 29 ລຸ້ນຄົນນີ້ໄດ້ຖືກບັນທຶກໄວ້ໃນພະຄຳພີ. ດັ່ງນັ້ນ 10 ລຸ້ນຄົນທຳອິດແມ່ນຮັບໃຊ້ໃນພັບພາຂອງໂມເຊ ແລະ ມີ 13 ລຸ້ນຄົນຕໍ່ມາແມ່ນຮັບໃຊ້ໃນວິຫານໂຊໂລໂມນ ແລ້ວກໍມີຫົກລຸ້ນຄົນຕໍ່ມາຮັບໃຊ້ໃນວິຫານເຊລຸບບາເບວ ເຊລຸບບາເບວ. ດັ່ງນັ້ນ 10 ຄົນທຳອິດ ຊຶ່ງເລີ່ມຈາກປີ 1445 ກ່ອນ ຄ.ສ. ຫາ 959 ກ່ອນ ຄ.ສ. ນີ້ແມ່ນເວລາທີ່ວິຫານໂຊໂລໂມນໄດ້ສ້າງສຳເລັດ ແລະ ໃນວິຫານຂອງໂຊໂລໂມນໄດ້ເລີ່ມຕົ້ນຈາກຊຸມປີ 959 ກ່ອນ ຄ.ສ. ຫາ 586 ກ່ອນ ຄ.ສ. ຊ່ວງທີ່ວິຫານຖືກທຳລາຍ. ດັ່ງນັ້ນ ພວກເຂົາໄດ້ໄປບາບິໂລນ ແມ່ນບໍ່? ຫຼັງຈາກນັ້ນພວກເຂົາໄປບາບິໂລນ ແລ້ວພວກເຂົາກັບມາ ແລ້ວກໍມີວິຫານເຊລຸບບາເບວ ກໍໄດ້ຖືກກໍ່ຕັ້ງຂຶ້ນ ແມ່ນບໍ່? ກໍ່ສ້າງຂຶ້ນມາຈາກຊຸມປີ 515 ຫາ 370 ກ່ອນ ຄ.ສ. ແລະ ດັ່ງນັ້ນເນາະ ຢູ່ໃນຊຸມປີເຫຼົ່ານີ້ມີປະໂລຫິດຢູ່ 29 ຄົນທີ່ຮັບໃຊ້ຢູ່ໃນຫໍເຕັນຂອງໂມເຊ, ວິຫານຂອງໂຊໂລໂມນ ແລະ ມີວິຫານຂອງເຊລຸບບາເບວ ແມ່ນໄດ້ຮັບການບົວລະບັດຮັບໃຊ້ອົງພະຜູ້ເປັນເຈົ້າຢູ່ 29 ຄົນ. ສະນັ້ນ ນີ້ໄດ້ຖືກບັນທຶກໄວ້. ສິ່ງດັ່ງກ່າວນີ້, ຂໍ້ຄວາມດັ່ງກ່າວນີ້ໄດ້ຖືກບັນທຶກໄວ້ຢູ່ໃນເຊື້ອສາຍຂອງມະຫາປະໂລຫິດ ແລະ ເນເຮມີເນາະ, ໃນພະທຳເນເຮມີຍາ ບົດທີ 12 ຂໍ້ທີ 10 ຫາ ຂໍ້ທີ 10 ແລະ ຂໍ້ທີ 11 ແລະກໍຂໍ້ທີ 22 ໄດ້ບັນທຶກ 29 ລຸ້ນຄົນ ວ່າພວກເຂົາຮັບໃຊ້ອົງພະຜູ້ເປັນເຈົ້າແບບໃດ. ຂໍໃຫ້ພວກເຮົາເບິ່ງຢູ່ໃນພະທຳເນເຮມີຍາ ບົດທີ 12 ຂໍ້ທີ 10 ຫາຂໍ້ທີ 11 ແລ້ວກໍຂໍ້ທີ 22. ຂໍໃຫ້ພວກເຮົາໄປສຶກສາຫົກລຸ້ນຄົນສຸດທ້າຍນຳກັນ. ເນເຮມີຍາ ບົດທີ 12 ຂໍ້ 10 ຫາຂໍ້ທີ 11 ຊົງກ່າວວ່າ ເຢຊູອາເປັນພໍ່ຂອງໂຢອີອາກິມ, ໂຢອີອາກິມເປັນພໍ່ຂອງເອລີອາຊິບ, ເອລີອາຊິບເປັນພໍ່ຂອງໂຢອີອາດາ, ໂຢອີອາດາເປັນພໍ່ຂອງໂຢນາທານ, ໂຢນາທານເປັນພໍ່ຂອງຢັດດູອາ. ແລະ ໄປທີ່ຂໍ້ທີ 22 ໄດ້ມີບັນທຶກສະບັບໜຶ່ງຂອງຫົວໜ້າຄອບຄົວຊາວເລວີ ແລະ ຂອງພວກປະໂລຫິດ ໄດ້ຖືກຮັກສາໄວ້ນຳມະຫາປະໂລຫິດໃນສະໄໝທີ່ພວກເຂົາຄອງຕຳແໜ່ງ ມີດັ່ງນີ້: ເອລີອາຊິບ, ໂຢອີອາດາ, ໂຢນາທານ, ຢັດດູອາ. ບົດບັນທຶກນີ້ເຮັດສຳເລັດເມື່ອກະສັດດາຣິອຸດຂຶ້ນເປັນຈັກກະພັດແຫ່ງເປີເຊຍ. ສະນັ້ນ ຢູ່ໃນທີ່ນີ້ເນາະພີ່ນ້ອງ, ພວກເຮົາກໍໄດ້ຮັບຮູ້ຊື່ຂອງຫົກຄົນລຸ້ນສຸດທ້າຍ ທີ່ໄດ້ຮ່ວມຮັບໃຊ້ຢູ່ໃນວິຫານຂອງເຊລຸບບາເບວ ແລະ ຕອນນີ້ເນາະ ພວກເຮົາມີ 48 ລຸ້ນຄົນທີ່ຖືກຂຽນໄວ້ຢູ່ໃນບົດຄວາມຂອງ Flavius Josephus ແລະ Flavius Josephus ລາວໄດ້ເປັນຜູ້ທີ່ບັນທຶກ 48 ລຸ້ນຄົນນີ້ໄວ້. ດັ່ງນັ້ນ ຖ້າວ່າເຮົາເບິ່ງຈາກຕອນຕົ້ນ ມັນຈະຖືກຈັດປະເພດຕາມຊ່ວງໄລຍະເວລາ. ຫຼັງຈາກນັ້ນຕໍ່ມາ ມັນກໍໄດ້ຖືກຈັດປະເພດໂດຍຕົວຊີ້. ສະນັ້ນຢູ່ໃນຈຸດນີ້ເນາະ ມີຢູ່ 19 ລຸ້ນຄົນ, ມີຢູ່ 29 ລຸ້ນຄົນ. ໃນຊຸມປີ 320 ຫາ 37 ກ່ອນ ຄ.ສ. ແລະ 37 ຫາ 70 ກ່ອນ ຄ.ສ. ເປັນໃນຊ່ວງໄລຍະເວລາຂອງເປີເຊຍ ມີມະຫາປຸໂລຫິດທີ່ຖືກຈັດປະເພດຕາມຍຸກສະໄໝ ກໍຄືກັບໃນສະໄໝຂອງເປີເຊຍ, ໃນສະໄໝຂອງຊາວກຣີກ ແລະ ສະໄໝຂອງຊາວໂຣມັນ ມັນມີການຈັດປະເພດທີ່ຕ່າງກັນ. ດັ່ງນັ້ນ ຜູ້ໃດກໍຕາມທີ່ມີອຳນາດທາງດ້ານການເມືອງ ກໍຈະມີການຈັດປະເພດຕາມຕົວຊີ້ ແລະ ກັບຈັດປະເພດຕາມຍຸກສະໄໝຂອງພວກເຂົາ. ການຈັດປະເພດຕາມຍຸກສະໄໝມີຢູ່ 19 ລຸ້ນຄົນ, ຕັ້ງແຕ່ 320 ຫາ 37 ປີກ່ອນ ຄ.ສ. ແລະ ກະ 37 ປີກ່ອນ ຄ.ສ. ຫາປີ ຄ.ສ. 70. ດັ່ງນັ້ນ ຢູ່ໃນທີ່ນີ້ເນາະ ພວກເຮົາມີ 77 ລຸ້ນຄົນທີ່ຈັດປະເພດໂດຍຜ່ານທາງພະຄຳພີ ແລະ ກະມີນັກປະຫວັດສາດ Josephus ທີ່ໄດ້ມີການຂຽນອ້າງອີງເຖິງສິ່ງນີ້. ດັ່ງນັ້ນເນາະພີ່ນ້ອງ, ພວກເຮົາມາສະຫຼຸບການແບ່ງປັນຂອງພວກເຮົາ. ພວກເຮົາມີ 77 ລຸ້ນຄົນ. ພວກເຂົາໄດ້ຮ່ວມຮັບໃຊ້ໃນຫໍເຕັນຂອງໂມເຊ ແລະ ວິຫານຂອງໂຊໂລໂມນ, ມີວິຫານຂອງເຊລຸບບາເບນ, ແລ້ວກໍມີການຈັດປະເພດຕາມຍຸກສະໄໝ ແລ້ວກໍການຈັດປະເພດຕາມຕົວຊີ້. ແລະ ການສະຫຼຸບຂອງພວກເຮົາໃນວັນນີ້ກໍຄື ໃນຖານະທີ່ເປັນປະໂລຫິດທາງຈິດວິນຍານ ຖວາຍເຄື່ອງບູຊາທາງຈິດວິນຍານ ແລະ ສິ່ງນີ້ມັນໄດ້ພົບຢູ່ໃນພະທຳ 1 ເປໂຕ ບົດ 2 ຂໍ້ 5 ແລ້ວກໍຂໍ້ 9 ໃນພະທຳ 1 ເປໂຕ ບົດ 2 ຂໍ້ 5 ແລະ ຂໍ້ 9 ຊຶ່ງກ່າວວ່າ, ດັ່ງນັ້ນທ່ານ ແລະ ຂ້າພະເຈົ້າໄດ້ຖືກເອີ້ນໃຫ້ເປັນປະໂລຫິດທາງວິນຍານ, ທາງຝ່າຍຈິດວິນຍານ, ປະໂລຫິດກະສັດໃນຍຸກສຸດທ້າຍ ແລະ ໃນພະທຳພະນິມິດບົດທີ 16 ພະອົງໄດ້ເອີ້ນພວກເຮົາວ່າເປັນອານາຈັກຂອງປະໂລຫິດ. ດັ່ງນັ້ນພວກເຮົາຈຶ່ງເປັນປະໂລຫິດ ແລະ ພະເຢຊູເປັນມະຫາປະໂລຫິດນິລັນດອນຂອງພວກເຮົາ, ຜູ້ທີ່ມາຕາມລຳດັບຂອງເມນຄີເຊເດັກ. ແລະ ດັ່ງນັ້ນໃນຖານະປະໂລຫິດທາງວິນຍານ ມີການເສຍສະຫຼະທີ່ພວກເຮົາຕ້ອງເຮັດທີ່ເປັນທີ່ພໍພະໄທຂອງອົງພະຜູ້ເປັນເຈົ້າ. ສະນັ້ນການເສຍສະຫຼະທີ່ພະເຈົ້າຕ້ອງການຈາກພວກເຮົາແມ່ນຫຍັງ? ໃນເພງສັນລະເສີນບົດທີ 34 ຂໍ້ທີ 18 ບອກວ່າ, ພະເຈົ້າຢູ່ໃກ້ກັບຜູ້ທີ່ມີຫົວໃຈແຕກສະຫຼາຍ. ແລະ ດັ່ງນັ້ນການເສຍສະຫຼະທີ່ພະເຈົ້າຕ້ອງການແມ່ນຫົວໃຈທີ່ແຕກສະຫຼາຍ. ພະອົງຢາກໃຫ້ພວກເຮົາມາຫາພະອົງດ້ວຍຫົວໃຈທີ່ແຕກສະຫຼາຍ. ສະນັ້ນພະອົງຢູ່ໃກ້ກັບຜູ້ທີ່ມີຫົວໃຈແຕກສະຫຼາຍເນາະ. ພີ່ນ້ອງຈື່ບໍ່ວ່າໃນພະຄຳພີບອກວ່າ ຍິງທີ່ຖືໂຖຫີນອ່ອນ, ພີ່ນ້ອງຈື່ເນາະ ທີ່ວ່າຍິງທີ່ໄດ້ນຳໂຖທີ່ເຕັມດ້ວຍນ້ຳມັນຫອມ, ນາງໄດ້ໄປຫາອົງພະເຢຊູຄຣິດ ແມ່ນບໍ່? ພີ່ນ້ອງຈື່ເນາະ. ລາວໄດ້ທຸບໂຖຫີນອ່ອນທີ່ບັນຈຸນ້ຳຫອມລະເຫີຍເຫຼົ່ານັ້ນ ຕໍ່ໜ້າອົງພະເຢຊູຄຣິດ ແລະ ລາວໄດ້ໃຊ້ນ້ຳຫອມເຫຼົ່ານັ້ນເຊັດຕີນໃຫ້ກັບອົງພະເຢຊູຄຣິດ. ດັ່ງນັ້ນຂວດນ້ຳຫອມຈຶ່ງຖືກທຸບ ແລະ ກິ່ນຫອມນີ້ຈຶ່ງຖືກນຳໄປຕໍ່ໜ້າອົງພະຜູ້ເປັນເຈົ້າດ້ວຍຫົວໃຈທີ່ແຕກສະຫຼາຍ. ດັ່ງນັ້ນການເສຍສະຫຼະຂອງພະເຈົ້າແມ່ນຫົວໃຈທີ່ແຕກສະຫຼາຍ ແລະ ຈິດວິນຍານທີ່ສຳນຶກຜິດ. ແລະ ດັ່ງນັ້ນການເສຍສະຫຼະທີ່ພະຜູ້ເປັນເຈົ້າພໍພະໄທ ຄືຫົວໃຈທີ່ແຕກສະຫຼາຍ ແລະ ຈິດວິນຍານທີ່ສຳນຶກຜິດຂອງພວກເຮົາ ແມ່ນບໍ່? ສະນັ້ນເຮົາຕ້ອງຂໍພະເຈົ້າທີ່ຈະສ້າງຫົວໃຈທີ່ສະອາດໃຫ້ກັບພວກເຮົາ ແລະ ຟື້ນຟູຈິດວິນຍານທີ່ຖືກຕ້ອງໃຫ້ກັບພວກເຮົາ. ດັ່ງທີ່ດາວິດໄດ້ອະທິຖານວ່າ ການເສຍສະຫຼະທີ່ພະເຈົ້າພໍພະໄທແມ່ນຫົວໃຈທີ່ແຕກສະຫຼາຍ, ແມ່ນຫົວໃຈທີ່ແຕກຫັກ ແລະ ວິນຍານທີ່ສຳນຶກຜິດ. ພວກເຮົາຈຳເປັນຕ້ອງມີຫົວໃຈທີ່ແຕກຫັກ ແລະ ນັ້ນແມ່ນຫົວໃຈທີ່ແຕກຫັກສຳລັບການຖວາຍທີ່ພະເຈົ້າພໍພະໄທ, ເພາະພະເຈົ້າຮັກຫົວໃຈທີ່ແຕກສະຫຼາຍເຫຼົ່ານັ້ນ. ແລະ ປະການທີສອງເນາະ, ພວກເຮົາຈຳເປັນຕ້ອງນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ. ການນະມັດສະການດ້ວຍຈິດວິນຍານ ແລະ ຄວາມຈິງ ໃນພະທຳໂຢຮັນບົດ 4 ຂໍ້ທີ 23 ແລະ ຂໍ້ທີ 24. ແລະ ກະປະການທີສາມບອກວ່າ ເຮົາຕ້ອງຖວາຍຕົວເອງເປັນເຄື່ອງບູຊາ. ຕົວເຮົາເອງເປັນເຄື່ອງບູຊາທີ່ມີຊີວິດ, ເປັນເຄື່ອງບູຊາທີ່ມີຊີວິດເນາະ. ແລະ ຂໍ້ຄວາມເຫຼົ່ານີ້ຢູ່ໃນພະທຳໂລມບົດທີ 12 ຂໍ້ 1 ແລະ ຂໍ້ 2. ເຫດສະນັ້ນ ພີ່ນ້ອງທັງຫຼາຍເອີຍ, ໂດຍເຫັນແກ່ພະເມດຕາກະລຸນາຂອງພະເຈົ້າ, ເຮົາຈຶ່ງຮຽກຮ້ອງພວກເຈົ້າໃຫ້ຖວາຍຕົວແກ່ພະເຈົ້າເປັນເຄື່ອງບູຊາອັນມີຊີວິດ, ເປັນອັນບໍລິສຸດ ແລະ ເປັນທີ່ພໍພະໄທພະເຈົ້າ, ຊຶ່ງເປັນການນະມັດສະການໃຫ້ສົມກັບຝ່າຍວິນຍານຂອງເຈົ້າທັງຫຼາຍ. ຢ່າດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈຂອງພວກເຈົ້າໃໝ່, ແລ້ວອຸປະນິໄສຂອງພວກເຈົ້າຈຶ່ງຈະປ່ຽນໃໝ່, ເພື່ອພວກເຈົ້າຈະໄດ້ຮູ້ນ້ຳພະໄທຂອງພະເຈົ້າ, ຄືຈະຮູ້ວ່າອັນໃດດີ, ອັນໃດເປັນທີ່ພໍພະໄທ ແລະ ອັນໃດດີທີ່ສຸດ. ດັ່ງນັ້ນ, ພວກເຮົາຕ້ອງຖວາຍຊີວິດທັງໝົດຂອງພວກເຮົາໃຫ້ແກ່ພະເຈົ້າ. ພວກເຮົາເປັນໜີ້ຕໍ່ອົງພະຜູ້ເປັນເຈົ້າ. ພະອົງຄວບຄຸມທຸກໆຈຸລັງ, ທຸກໆອາຕອມໃນຮ່າງກາຍຂອງພວກເຮົາ, ເລືອດທຸກຢົດ, ກະດູກທຸກຂໍ້, ແມ່ນບໍ່? ອະໄວຍະວະຮ່າງກາຍຂອງພວກເຮົາເຮັດໜ້າທີ່ແຕ່ລະຢ່າງທີ່ແຕກຕ່າງກັນ. ພະອົງຄວບຄຸມພວກມັນທັງໝົດ ແລະ ພະອົງກໍໃຫ້ຊີວິດແກ່ພວກເຮົາ. ອາແມນບໍ່? ສະນັ້ນ ພີ່ນ້ອງຮູ້ວ່າມີຫຼາຍຄັ້ງທີ່ພະເຈົ້າປົກປ້ອງພວກເຮົາຈາກຄວາມຕາຍ. ພີ່ນ້ອງຮູ້ບໍ່ວ່າພວກເຮົາລອດຕາຍຈັກຄັ້ງ? ພວກເຮົາບໍ່ຮູ້ຊ້ຳວ່າພະເຈົ້າຊ່ວຍກອບກູ້ເຮົາໃຫ້ລອດພົ້ນຈາກຄວາມຕາຍ ໃນຕອນທີ່ພວກເຮົາຍັງມີຊີວິດຢູ່ນີ້ນະ ຈັກຄັ້ງຈັກຫົນແລ້ວ. ມີເລື່ອງທີ່ບໍ່ຄາດຄິດຄາດຝັນທີ່ເກີດຂຶ້ນກັບເຮົາ ແລະ ເຮົາລອດພົ້ນຈາກຄວາມຕາຍເຫຼົ່ານັ້ນຈັກຄັ້ງຈັກຫົນແລ້ວ. ແຕ່ພະເຈົ້າປົກປ້ອງເຮົາ ແມ່ນບໍ່? ເຮົາຕ້ອງຖວາຍຊີວິດທັງໝົດຂອງພວກເຮົາໃຫ້ແກ່ພະເຈົ້າ, ຖວາຍຄວາມຝັນຂອງພວກເຮົາ, ນິມິດຂອງພວກເຮົາ, ເປົ້າໝາຍຂອງພວກເຮົາ, ຫົວໃຈຂອງພວກເຮົາ, ຄວາມສັດທາ, ຄວາມທຸ່ມເທ, ຄວາມເຊື່ອ, ຊັບສິ່ງຂອງຕ່າງໆ, ເງິນຄຳເຂົ້າຂອງຂອງພວກເຮົາ, ລູກຂອງພວກເຮົາ, ຄອບຄົວຂອງພວກເຮົາ, ໄວ້ກັບອົງພະຜູ້ເປັນເຈົ້າ. ທຸກສິ່ງທຸກຢ່າງທີ່ມີໃນຊີວິດຂອງເຮົາ ໄວ້ກັບອົງພະຜູ້ເປັນເຈົ້າ ແລະ ພະອົງຈະຊົງປົກປ້ອງສິ່ງຕ່າງໆນັ້ນຂອງພວກເຮົາໃຫ້ປອດໄພ. ເອແມນບໍ່? ເອແມນເນາະ. ປະການທີສີ່ເນາະ, ເຮົາຕ້ອງຖວາຍຄົນຕ່າງຊາດເປັນເຄື່ອງຖວາຍບູຊາ. ສະນັ້ນນີ້ແມ່ນການປະກາດຂ່າວປະເສີດແມ່ນບໍ່ພີ່ນ້ອງ? ຄຳເວົ້ານີ້ແມ່ນການປະກາດຂ່າວປະເສີດ. ຖວາຍຄົນຕ່າງຊາດເປັນການຖວາຍສິ່ງທີ່ເປັນຂ່າວດີ, ເປັນຂ່າວປະເສີດ, ຄືນຳດວງວິນຍານ, ຄືນຳຈິດໃຈ, ນຳຜູ້ຄົນທີ່ຍັງມີຄວາມຜິດບາບນັ້ນ, ທີ່ຍັງຕົກຢູ່ໃນຄວາມຜິດບາບນັ້ນ ມາຫາອົງພະຜູ້ເປັນເຈົ້າ. ນີ້ຢູ່ໃນພະທຳໂລມ ບົດທີ 15 ຂໍ້ທີ 6 ຂໍ້ທີ 16 ຊົງກ່າວວ່າ ເພື່ອໃຫ້ເປັນຜູ້ຮັບໃຊ້ຂອງພະເຢຊູຄຣິດເຈົ້າ ໄປຍັງຄົນຕ່າງຊາດ ແລະ ເຮັດໜ້າທີ່ປະໂລຫິດປະກາດຂ່າວປະເສີດເລື່ອງພະເຈົ້າ, ເພື່ອວ່າຄົນຕ່າງຊາດຈະເປັນເຄື່ອງບູຊາທີ່ພະເຈົ້າພໍພະໄທ, ຄືຊຳລະໄວ້ແລ້ວດ້ວຍພະວິນຍານບໍລິສຸດເຈົ້າ. ສະນັ້ນເມື່ອເຮົາປະກາດຂ່າວປະເສີດ, ຄົນຕ່າງຊາດຈະກາຍເປັນເຄື່ອງບູຊາທີ່ພະເຈົ້າຍອມຮັບໄດ້, ທີ່ພະອົງພໍພະໄທ. ສະນັ້ນພວກເຮົາເປັນປະໂລຫິດຂອງຂ່າວປະເສີດ. ແລະ ເມື່ອພວກເຮົາປະກາດຂ່າວປະເສີດ, ນັ້ນຈະກາຍເປັນການຖວາຍແກ່ອົງພະຜູ້ເປັນເຈົ້າ. ດັ່ງນັ້ນ ພີ່ນ້ອງ, ໃນເດືອນໜ້ານີ້ພວກເຮົາມີວັນຂອບພະຄຸນພະເຈົ້າ, ແມ່ນບໍ່? ພວກເຮົາຈຳເປັນຕ້ອງໄດ້ປະກາດຂ່າວປະເສີດ, ເພາະວ່ານັ້ນແມ່ນສິ່ງທີ່ເຮັດໃຫ້ພະເຈົ້າພໍພະໄທທີ່ສຸດ. ເມື່ອພວກເຮົານະມັດສະການພະອົງ, ພວກເຮົາຕ້ອງນະມັດສະການພະອົງດ້ວຍຈິດວິນຍານ ແລະ ຄວາມຈິງ, ແມ່ນບໍ່? ນາດາບ ແລະ ອາບີຮູ ພວກເຂົາໄດ້ຖວາຍໄຟອັນບໍ່ບໍລິສຸດກັບອົງພະຜູ້ເປັນເຈົ້າ. ນັ້ນເປັນການນະມັດສະການທີ່ບໍ່ຖືກຕ້ອງ. ແຕ່ພວກເຮົາຕ້ອງຖວາຍການນະມັດສະການທີ່ພະເຈົ້າພໍພະໄທເນາະ. ພວກເຮົາບໍ່ສາມາດເຮັດສິ່ງຕ່າງໆຕາມໃຈມັກຂອງພວກເຮົາໄດ້. ດັ່ງນັ້ນມັນຈຶ່ງມີລຳດັບການນະມັດສະການ. ພີ່ນ້ອງຮູ້ບໍ່ວ່າສະຖານທີ່ທີ່ການເທດສະໜາພະຄຳຂອງອົງພະຜູ້ເປັນເຈົ້າຕ້ອງມາຈາກສະຖານທີ່ສູງສຸດ? ແມ່ນແຕ່ໃນວິຫານເອເຊກຽນ, ສະຖານທີ່ສັກສິດທີ່ສຸດກໍຢູ່ໃນສະຖານທີ່ທີ່ສູງທີ່ສຸດ. ດັ່ງນັ້ນຈຶ່ງມີວິທີທີ່ພະເຈົ້າຕ້ອງການໃຫ້ພວກເຮົານະມັດສະການພະອົງ. ແລະ ເມື່ອພວກເຮົານະມັດສະການ ແລະ ຖວາຍເຄື່ອງບູຊາທີ່ພະເຈົ້າພໍພະໄທ, ຂ້າພະເຈົ້າເຊື່ອວ່າພະອົງເຈົ້າຈະພໍພະໄທກັບຊີວິດຂອງພວກເຮົາ ແລະ ພວກເຮົາບໍ່ຈຳເປັນຕ້ອງຂໍ, ແຕ່ພະອົງເຈົ້າຈະປະທານທຸກສິ່ງຢ່າງທີ່ພວກເຮົາຕ້ອງການໃຫ້. ເອແມນບໍ່? ເອແມນເນາະ. ຂ້າພະເຈົ້າເຊື່ອວ່າຢ່າງນັ້ນ. ຂ້າພະເຈົ້າເຊື່ອໃນການອວຍພອນຂອງອົງພະຜູ້ເປັນເຈົ້າ. ສະນັ້ນ ຂ້າພະເຈົ້າອະທິຖານວ່າ ພີ່ນ້ອງຈະສາມາດຟື້ນຟູຄວາມຮັກຂອງພີ່ນ້ອງຕໍ່ກັບອົງພະຜູ້ເປັນເຈົ້າ. ຄວາມທຸກທໍລະມານຕ່າງໆທີ່ພີ່ນ້ອງໄດ້ຮັບເນາະ ແລະ ພີ່ນ້ອງຮູ້ວ່າໄຟອັນໃດທີ່ບໍ່ບໍລິສຸດ, ພີ່ນ້ອງຕ້ອງຫຼີກລ່ຽງທີ່ຈະຖວາຍສິ່ງນັ້ນກັບອົງພະຜູ້ເປັນເຈົ້າ, ແຕ່ຖວາຍສິ່ງທີ່ພະເຈົ້າພໍພະໄທທີ່ສຸດໃຫ້ກັບພະອົງ. ແລະ ຂ້າພະເຈົ້າອະທິຖານຂໍອວຍພອນໃຫ້ພີ່ນ້ອງທຸກໆຄົນທີ່ຈະປະສົບຜົນສຳເລັດໃນການຮັບຮູ້ນ້ຳພະໄທຂອງພະເຈົ້າເຕັມທີ່ໃນຊີວິດຂອງພີ່ນ້ອງ. ອາແມນບໍ? ຂໍໃຫ້ພວກເຮົາອະທິຖານຮ່ວມກັນ. ພະບິດາເທິງສະຫວັນ, ຂອບພະຄຸນພະອົງສຳລັບເວລາອັນລ້ຳຄ່າທີ່ພະອົງອະນຸຍາດໃຫ້ພວກເຮົາໄດ້ສຶກສາຮຽນຮູ້ກ່ຽວກັບເຊື້ອສາຍຂອງມະຫາປຸໂລຫິດ. ຂອບພະຄຸນພະອົງສຳລັບປຶ້ມຊຸດປະຫວັດສາດແຫ່ງການໄຖ່ບາບເຫຼັ້ມທີ 6 ທີ່ຊ່ວຍໃຫ້ພວກເຮົາເຂົ້າໃຈພະຄຳຂອງພະເຈົ້າຢ່າງຈະແຈ້ງຂຶ້ນ ແລະ ຂໍຊ່ວຍພວກຂ້າພະອົງ, ພະບິດາເຈົ້າຂ້າ, ທີ່ພວກຂ້າພະອົງຈະເປັນປະໂລຫິດທີ່ແທ້ຈິງຕາມພະປະສົງຂອງອົງພະຜູ້ເປັນເຈົ້າ ແລະ ຂໍຊ່ວຍພວກຂ້າພະອົງໃຫ້ປະຕິບັດໜ້າທີ່ທັງໝົດທີ່ພະອົງໄດ້ມອບໝາຍໃຫ້ພວກຂ້າພະອົງນັ້ນ ໃນການຮັບໃຊ້ຢູ່ໃນຄຣິສຕະຈັກ, ໃນການນະມັດສະການພະອົງ, ໃນການຖວາຍເຄື່ອງບູຊາທີ່ອົງພະຜູ້ເປັນເຈົ້າພໍພະໄທ. ພະບິດາເຈົ້າຂ້າ, ຖ້າມີຄົນໃດຄົນໜຶ່ງໃນພວກຂ້າພະອົງກຳລັງທຸກທໍລະມານ, ກຳລັງປະສົບກັບບັນຫາ, ຄວາມຫຍຸ້ງຍາກ, ບັນຫາຕ່າງໆໃນການດຳເນີນຊີວິດ, ພະບິດາເຈົ້າຂ້າ, ຂໍລິດອຳນາດຂອງອົງພະຜູ້ເປັນເຈົ້າຊົງຊ່ວຍຊູພວກຂ້າພະອົງ. ພະອົງສາມາດເຫັນອົກເຫັນໃຈພວກຂ້າພະອົງ. ພະອົງຮູ້ຄວາມອ່ອນແອຂອງພວກຂ້າພະອົງ. ຂໍອົງພະຜູ້ເປັນເຈົ້າທີ່ຈະຊ່ວຍຊູ. ຂໍໄຊຊະນະທີ່ມາຈາກອົງພະຜູ້ເປັນເຈົ້າໃຫ້ກັບພວກຂ້າພະອົງ, ເພື່ອພວກຂ້າພະອົງເຈົ້າຈະສາມາດຊະນະການທົດລອງທັງໝົດໃນຊີວິດຂອງພວກຂ້າພະອົງໄດ້ ໂດຍຄວາມເຊື່ອທີ່ພວກຂ້າພະອົງມີກັບພະອົງ. ຂໍໃຫ້ລິດອຳນາດຂອງອົງພະຜູ້ເປັນເຈົ້າຢູ່ກັບພວກຂ້າພະອົງ ເມື່ອເວລາພວກຂ້າພະອົງອອກໄປຮັບໃຊ້ພະອົງ, ປິ່ນປົວພະຍາດຕ່າງໆທີ່ພວກຂ້າພະອົງກຳລັງປະເຊີນຢູ່ ແລະ ຂໍໃຫ້ພວກລູກທຸກຄົນທີ່ຈະມີໃຈທີ່ກ້າຫານ, ມີຄວາມເຂັ້ມແຂງທາງດ້ານຮ່າງກາຍ ແລະ ຈິດວິນຍານ. ພະອົງເຈົ້າຂ້າ, ພວກຂ້າພະອົງອະທິຖານ ແລະ ຝາກທຸກສິ່ງທຸກຢ່າງນີ້ໄວ້ໃນອົງພະຜູ້ເປັນເຈົ້າ, ໃນພະນາມອັນລ້ຳຄ່າຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍໃຫ້ພວກເຮົາຂອບພະຄຸນພະເຈົ້າດ້ວຍການຕົບມື.